ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ສັງຄຳພັນເຕ ປະວາເລມິ ດິດເຖນະວາ ສຸເຕນະວາ ປະລິສັງກາຍະວາ ວະທັນຕຸມັງ ອາຍັດສະມັນໂຕ ອະນຸກຳປັງ ອຸປາທາຍະ ປັດສັນໂຕ ປະຕິກະລິດສາມິ. ຂ້າແຕ່ພະສົງຜູ້ຈະເລີນ, ຂ້າພະເຈົ້າຂໍປະວໍລະນາຕໍ່ທ່ານທັງຫຼາຍ, ເມື່ອເຫັນຂ້າພະເຈົ້າເວົ້າເຮັດບໍ່ດີກໍດີ, ຂໍທ່ານທັງຫຼາຍຜູ້ມີອາຍຸຈົ່ງບອກຈົ່ງກ່າວແກ່ຂ້າພະເຈົ້າໂດຍຄວາມເມດຕາ. ເມື່ອຂ້າພະເຈົ້າຮູ້ແລ້ວ ຈັກໄດ້ເລີກລະໃນສິ່ງທີ່ບໍ່ດີນັ້ນ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂໍນອບນ້ອມແດ່ພະສົງຜູ້ດຳລົງສີລາສະມາຈານ ປະຕິບັດຕັດສົງສານສູ່ນິບພານພົ້ນວັດຕະໄພ. ຂໍສະແດງຄວາມເຄົາລົບແດ່ຄຸນບິດາ, ຄຸນມານດາ, ຄຸນຄູບາອາຈານ, ທ່ານຜູ້ຮູ້ທັງຫຼາຍ. ຂໍຄວາມຈະເລີນງອກງາມໃນສິນລະທຳ ຈົ່ງມີແກ່ອອກຕົນຍາດໂຍມ ສາທຸຊົນຄົນດີທັງຫຼາຍ ທີ່ກຳລັງຕິດຕາມຟັງລາຍການທຳມະ ສະຕິມາປັນຍາເກີດ ທຸກບ່ອນທຸກສະຖານທີ່ ທີ່ຄື້ນ 95.0 ໄປຮອດໄປເຖິງ. ອອກຕົນຍາດໂຍມທັງຫຼາຍ, ໃນຍາມເຊົ້າໆຈັ່ງຊີ້ ມື້ນີ້ກໍຖືວ່າເປັນອີກມື້ໜຶ່ງທີ່ຍັງຢູ່ໃນເທດສະການ ທີ່ຍັງຢູ່ໃນງານບຸນອອກພັນສາ. ມື້ວານທຸກສະຖານທີ່ ທຸກບ່ອນພາຍໃນນະຄອນຫຼວງວຽງຈັນກໍດີ ຫຼືວ່າຕ່າງແຂວງກໍດີ ມີການຕັກບາດ ຕັກບາດຖວາຍສັງຄະທານທຳບຸນແດ່ພະສົງ ພໍ່ແມ່ຄູບາອາຈານ. ແຕ່ໃນຍາມເຊົ້າໆຈັ່ງຊີ້ ຕື່ນມາປົກກະຕິທີ່ເຮົາທັງຫຼາຍເປັນກິດຈະກຳ ເປັນກິດຈະກຳປະຈຳວັນ ເປັນກິດຈະກຳປະຈຳຊີວິດຕອນເຊົ້າທຸກໆມື້ ໝູນຄື້ນມາໄວ້ທີ່ຄື້ນ 95.00 ຊິເປັນໂທລະສັບມືຖືກໍດີ ໄປຕຽມລໍຖ້າໃສ່ບາດກໍດີ ອອກຕົນຍາດໂຍມກໍຖືວ່າປະຈຳ ຖືວ່າຄື້ນ 95 ເປັນຫ້ອງຮຽນພິເສດ ເປັນຫ້ອງຮຽນທີ່ສົ່ງເສີມສະໜັບສະໜູນໃຫ້ກຳລັງໃຈແກ່ອອກຕົນຍາດໂຍມໃນການດຳເນີນຊີວິດ ໃນການນຳທຳມະເຂົ້າມາໃຊ້ໃນຊີວິດຂອງເຮົາ. ພົບກັບອອກຕົນຍາດໂຍມ ມື້ນີ້ເປັນມື້ແຮມ 1 ຄ່ຳ ເດືອນ 11 ພຸດທະສັກກະລາດ 2557 ກົງກັບວັນທີ 9 ເດືອນຕຸລາ ຄ.ສ. 2014. ວັນຄືນຜ່ານເລີຍໄປ, ຊີວິດປຽບເໝືອນແມ່ນ້ຳນ້ອຍໆ ໄຫຼຄ່ອຍໆກໍເບິດສິ້ນໄປ. ບັດນີ້ທ່ານທັງຫຼາຍກຳລັງເຮັດຫຍັງຢູ່? ກ່ອນຊິໄປເຂົ້າສູ່ຫົວຂໍ້ສົນທະນາທຳ, ກ່ອນຊິໄປເວົ້າໄປກ່າວເລື່ອງຫົວຂໍ້ທຳໃນມື້ນີ້, ອາດຕະມາພາບຊິໄດ້ອາລາທະນານິມົນທາງພະອາຈານໄຊຍະເດດ ວົງໂສພາ ໄດ້ທັກທາຍອອກຕົນຍາດໂຍມທາງບ້ານ ກ່ອນຊິເຂົ້າສູ່ການສົນທະນາ. ອາລາທະນານິມົນອາຈານ. ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ, ຂໍສະແດງຄວາມຈະເລີນພອນມາຍັງສາທຸຊົນອອກຕົນຍາດໂຍມ ພຸດທະບໍລິສັດທັງຫຼາຍ ທີ່ກຳລັງຮັບຟັງລາຍການທຳມະສະຕິມາປັນຍາເກີດໃນມື້ນີ້. ມື້ນີ້ກໍເປັນມື້ປະກາດອິດສະຫຼະພາບຂອງພະສົງບາງອົງ, ໂດຍສະເພາະແມ່ນຜູ້ທີ່ໄດ້ບັນລຸເປັນຄວາມເປັນພະອະລະຫັນ, ແຕ່ວ່າອົງໃດຍັງມີກິເລດຢູ່ກໍຍັງບໍ່ທັນມີອິດສະຫຼະພາບ. ໂດຍ ອິດສະຫຼະພາບຍັງບໍ່ມີ. ແຕ່ວ່າສຳລັບອິດສະຫຼະພາບໃນຄວາມເປັນປຸຖຸຊົນທີ່ວ່າ ອອກພັນສາໄດ້ໄປຢາມບ້ານຢາມເມືອງ ຢາມພໍ່ແມ່ຍາດຕິພີ່ນ້ອງ ເປັນອິດສະຫຼະພາບແນວນັ້ນ. ໂດຍ ແຕ່ວ່າໃນທາງທີ່ເລິກກວ່ານັ້ນ ເຂົາບໍ່ເອີ້ນວ່າອິດສະຫຼະພາບ. ຍັງບໍ່ອິດສະຫຼະພາບຈາກກິເລດ ຈາກບ່ວງມານ ຈາກບ່ວງພັນທະນາການທັງຫຼາຍທັງປວງ. ອອກຕົນຍາດໂຍມກໍເຊັ່ນດຽວກັນ. ໂດຍ ແຕ່ສຳລັບອອກຕົນຍາດໂຍມບາງຄົນແຮ່ງເວົ້າຄັກ ອອກພັນສາລາພະເຈົ້າຊັ້ນເດ. ໂດຍ ໂອ້ ໄປລາພະເຈົ້າແລ້ວ ຊິໄປຢູ່ໃສບາດນີ້? ຫຍຸ້ງໃຫຍ່ແລ້ວບາດນີ້ເນາະ. ໂດຍ ອາດຕະມາກໍທັກທາຍມາແບບນັ້ນ. ໂດຍ ອາຈານສີສຸກເພິ່ນຊິມີແນວໃດມາສົນທະນາ ໂດຍ ເນື່ອງໃນວັນສິ້ນສຸດແຫ່ງເທດສະການອອກພັນສາ ມື້ນີ້ກໍ ໂດຍ ມື້ຊ່ວງເຮືອ ຊ່ວງເຮືອເນາະ. ໂດຍ ໂດຍ ຊ່ວງເຮືອອາຈານ. ແຕ່ວ່າຄູບາເຮົາເພິ່ນບໍ່ອະນຸຍາດໃຫ້ໄປເດ້. ໂດຍ ບໍ່ອະນຸຍາດໃຫ້ໄປເລາະກັນນະ. ບໍ່ອະນຸຍາດໃຫ້ໄປເລາະ. ແຕ່ວ່າກໍຍັງມີລອຍຢູ່ອາຈານ ບາງເທື່ອເຫັນລອຍຢູ່. ແຕ່ວ່າມາທາງນອກບໍ່ ຫຼືຈັ່ງໃດ? ແຕ່ວ່າລອຍໜ້ອຍໜຶ່ງກໍບໍ່ເປັນຫຍັງ. ລອຍ ກໍມີຄູບາອາຈານບາງອົງໄດ້ຈົ່ມ. ໂດຍ ເມື່ອກີ້ເມື່ອກ່ອນບຸນອອກພັນສາ ປັນບຸນທີ່ພົວພັນກັບພະສົງອົງຄະເຈົ້າ. ໂດຍ. ເວລາເຮືອຊິອອກ ພະໄປສູດໄຊຍັນໂຕ ສິດນ້ຳມົນອີ່ຫຍັງໃຫ້. ໂອ້ ໂດຍ. ແລ້ວກໍບາງທີ ສ່ວນໃຫຍ່ເຮືອຢູ່ໃນວັດເນາະ. ແຕ່ນີ້ໄປສິດນ້ຳມົນບໍ່ໄດ້ ຢ້ານນ້ຳອື່ນເຂົາສິດໃສ່ອາຈານ. ສ່ວນໃຫຍ່ເຮືອນີ້ເຮົາຮັກສາໄວ້ໃນວັດ. ໂດຍ. ຄູບາອາຈານດູແລ ບັດເວລາໄປຊ່ວງນີ້ ບໍ່ມີພະໄປກ່ຽວຂ້ອງເລີຍ ມີແຕ່ແນວອື່ນ. ອັນນີ້ແມ່ນພະບາງອົງເພິ່ນຈົ່ມ. ໂດຍ ໂດຍ ໂອ້ ໂດຍ ໂດຍ. ແຕ່ຂ້ານ້ອຍບໍ່ໄດ້ຈົ່ມດອກ ເພາະວ່າຂ້ານ້ອຍມາຢູ່ວຽງຈັນ 20 ກວ່າປີ ເກືອບເຖິງ 20 ປີ ບໍ່ເຄີຍໄປເບິ່ງບຸນຊ່ວງເຮືອຈັກເທື່ອ. ໂດຍ ແຄມຂອງມັນຢູ່ໃກ້ ບໍ່ເປັນຕາໄປ ຄົນມັນຫຼາຍອາຈານເນາະ. ຄົນມັນຫຼາຍ ຢ້ານເຂົາຈີກກະເປົາ ເຮົາບໍ່ມີກະເປົາໃຫ້ເຂົາຈີກ ມັນຊິຖືກຊ່ວງ. ໂດຍ ໂດຍ ຂໍອະນຸຍາດອາຈານເນາະ ຂະນະເນາະ ເຂົ້າສູ່ຫົວຂໍ້ສົນທະນາ ເພາະວ່າມື້ນີ້ກໍຍັງຢູ່ໃນບຸນທີ່ອອກຕົນຍາດໂຍມ ທີ່ວ່າເປັນບຸນເນາະອາຈານ ທີ່ວ່າມັນກໍກ່ຽວເນື່ອງມາຕັ້ງແຕ່ພໍ່ແມ່ເຮົາເວົ້າ ປັດຈຸບັນ ທີ່ວ່າບຸນອອກພັນສາ ກໍເປັນຮີດທີ 11 ຄັນຊິເວົ້າເລື່ອງຮີດທີ 12 ເປັນຮີດທີ 11 ແຕ່ວ່າຮີດທີ 12 ກໍຕາມມາຕິດໆຄືກັນ ຄືບຸນກະຖິນ. ຫົວຂໍ້ທຳມະທີ່ຈະສົນທະນາ ທີ່ຈະລົມກັບອາຈານມື້ນີ້ ກໍຄືເລື່ອງ ເອົາເປັນເລື່ອງມະຫາປະວາລະນາ ໂດຍສະເພາະອອກຕົນໂຍມທັງຫຼາຍຄຸ້ນເຄີຍກັບບຸນອອກພັນສາ ອາຈານໄດ້ຍິນແຕ່ຄຳອອກພັນສາແລ້ວກໍແລ້ວ ແຕ່ວ່າຄຳວ່າປະວາລະນານີ້ຄືຫຍັງ ອອກຕົນໂຍມກໍຍັງບໍ່ຮູ້ ຍັງບໍ່ເຂົ້າໃຈຢູ່. ອັນນີ້ຊິໄດ້ລົມກັນເລື່ອງນີ້ ແລ້ວຊິໄດ້ລົມເລື່ອງລາຍລະອຽດຫຼາຍຢ່າງ ວ່າບຸນທີ່ເຮົາກຳລັງເຮັດຢູ່ມັນເປັນບຸນແບບໃດ. ເຮົາເວົ້າບຸນຊ່ວງເຮືອ ບຸນຊ່ວງເຮືອ ແຕ່ສ່ວນຫຼາຍເຮົາໄປເຮົາໄດ້ບຸນຢູ່ບໍ່ ຫຼືຈັ່ງໃດ? ໄປແລ້ວສ່ວນຫຼາຍກໍບໍ່ຄ່ອຍເຫັນບຸນ ບໍ່ໄດ້ເຂົ້າວັດດອກອາຈານ ກໍພາກັນເລາະຢູ່ແຄມຂອງ ເມົາແປເມົາແປດຢູ່ຫັ້ນລະ ແຕ່ຈັກບຸນຢູ່ໝ່ອງໃດ ກໍຍັງມາຄົ້ນຫາບຸນຢູ່ໃນບ່ອນຊ່ວງເຮືອນະ ມັນມີບຸນຕົວໃດກັນແທ້? ອັນນີ້ຢາກຊິໄດ້ເວົ້າໄດ້ກ່າວເຖິງເລື່ອງນີ້ຫຼາຍຢ່າງກ່ຽວກັບບຸນຊ່ວງເຮືອ. ຂໍອະນຸຍາດຖາມອາຈານ ຢາກໄດ້ຄວາມໝາຍ ອາຈານ ຢາກໃຫ້ອາຈານໃຫ້ຄວາມໝາຍເລື່ອງຄຳວ່າມະຫາປະວາລະນາ ຫຼືວ່າອອກພັນສາປະວາລະນາ. ຄຳວ່າປະວາລະນານີ້ໝາຍເຖິງຫຍັງ? ນິມົນອາຈານໄດ້ໃຫ້ຄວາມໝາຍໃນອອກຕົນຍາດໂຍມກຳລັງລໍຖ້າຟັງຢູ່. ປະວາລະນາຕາມຄວາມໝາຍ ໝາຍເຖິງການເປີດໂອກາດ. ໂດຍ. ການເປີດໂອກາດໃຫ້ກັນແລະກັນ. ໂດຍ. ລະຫວ່າງພະສົງຜູ້ທີ່ເປັນເຖລະ ອະນຸເຖລະ ກໍຄືເປັນຜູ້ທີ່ບວດໃໝ່ກໍດີ ອາຍຸພັນສາຍັງໜຸ່ມຍັງນ້ອຍຢູ່ ກັບຜູ້ທີ່ເພິ່ນເປັນຜູ້ອາວຸໂສແລ້ວ. ໂດຍ. ມີໂອກາດທີ່ຈະໄດ້ເປີດໂອກາດໃຫ້ກັນ. ໂດຍ. ເພິ່ນກ່າວຄຳວ່າ ສັງຄັງ ພັນເຕ ປະວາເຣມິ ກໍໝາຍເຖິງສົງທັງຫຼາຍຈົ່ງໃຫ້ໂອກາດອີ່ຫຍັງ ຕ້ອງກ່າວວ່າຕັກເຕືອນນະ. ໂດຍ. ໃຫ້ໂອກາດກ່າວວ່າຕັກເຕືອນ ເວລາເຫັນເພິ່ນເວົ້າກໍດີ ເຫັນກະທຳກໍດີ ເຫັນໄປມາບໍ່ຈົບບໍ່ງາມ. ໂດຍ. ປະພຶດປະຕິບັດຢູ່ໃນວັດຫັ້ນນະ ກິລິຍາ ໂດຍ ອາການສະແດງອອກບໍ່ສົມກັບຄວາມເປັນສະມະນະສາຮູບ ກໍຄືບໍ່ຖືກຕ້ອງຕາມພະທຳມະວິໄນ. ໂດຍ. ບໍ່ເໝາະສົມ ບໍ່ເໝາະສົມ ຊິເປັນການເວົ້າການຈາ ການສະແດງອອກຫຍັງຕ່າງໆ ບໍ່ຢູ່ໃນກອບຂອງພະທຳມະວິໄນ. ໂດຍ. ກໍໃຫ້ພະສົງອົງອື່ນເປັນແບນສ່ອງໃຫ້. ໂດຍ. ກ່າວວ່າຕັກເຕືອນ ເພາະວ່າລຳພັງຂອງປຸຖຸຊົນຄົນທຳມະດາ ບາງຄັ້ງຖ້າຫາກວ່າຂາດສະຕິ ແນ່ນອນໄດ້ວ່າການສະແດງອອກທາງກາຍ ທາງວາຈາ ແລະ ທາງຈິດໃຈນີ້ ມັນຈະບາງຄັ້ງກໍຜິດພ້ຽນໄປ ອາດຈະບໍ່ຫຼາຍ ແຕ່ວ່າກໍຢູ່ບໍ່ຢູ່ກໍຢາກສະແດງອອກໄປແບບໂລກໆແດ່ໜ້ອຍໜຶ່ງຊີ້ ໂດຍ ກໍຄ່ອຍໆຕົບໆກັນເຂົ້າມາ ເຕືອນກັນເຂົ້າມາ ໂດຍ ຊີ້ເນາະ. ໂດຍ. ອັນນັ້ນເພິ່ນໃຫ້ເປີດໂອກາດຕັກເຕືອນ. ໂດຍ. ອັນທີ່ຕັກເຕືອນທັງຮູບຮ່າງການສະແດງອອກທຳມະດາເນາະ ທີ່ເຮົາເຫັນກໍເປັນເລື່ອງທຳມະດາ ແຕ່ວ່າຕັກເຕືອນທີ່ສູງສຸດກໍຄືຕັກເຕືອນທາງທຳມະ. ໂດຍ. ທາງທຳມະແບບການປະພຶດປະຕິບັດເປັນລັກສະນະແນວໃດ ຜິດຫຼືຖືກ ຖືກຕ້ອງຕາມຫຼັກຂອງພະບໍລົມສາສະດາຫຼືບໍ່ ເວລາປະພຶດປະຕິບັດທຳ. ໂດຍ. ອັນນັ້ນເພິ່ນໃນວັດຈະເປັນແນວນັ້ນ. ໂດຍ. ການກະທຳແບບນັ້ນເປັນການກະທຳທີ່ສຳຄັນຫຼາຍ. ໂດຍ. ເພາະວ່າບົ່ງບອກເຖິງການຮຽນຮູ້ເຊິ່ງກັນແລະກັນ ບົ່ງບອກເຖິງການອ່ອນນ້ອມຖ່ອມຕົນ ບໍ່ໄດ້ໝາຍຄວາມວ່າຈະໃຫ້ຕັ້ງແຕ່ພະຜູ້ໃຫຍ່ສອນຜູ້ນ້ອຍ. ໂອ້ ພະຜູ້ນ້ອຍກໍມີສິດທີ່ຈະ ມີສິດ ທີ່ຈະຕັກເຕືອນຜູ້ໃຫຍ່ ຕັກເຕືອນຜູ້ໃຫຍ່ໄດ້. ໝາຍຄວາມວ່າ ໂອ້ ຄັນຜູ້ໃຫຍ່ເພິ່ນຜິດພາດພັ້ງກໍວ່າ ອາຈານ ຂ້ານ້ອຍເຫັນເປັນແນວນັ້ນແນວນັ້ນເດີ ຈັ່ງຊັ້ນຊີ້. ໂດຍ. ລັກສະນະແບບນັ້ນ ເຕືອນກັນ. ໂດຍ. ຄັນຜູ້ນ້ອຍເຮັດຜິດກະຜູ້ໃຫຍ່ກໍເຕືອນ ກໍຄ້າຍໆກັນເນາະ. ໂດຍ. ເປັນສັງຄົມທີ່ເປີດກວ້າງ ແຕ່ວ່າຕ້ອງປະຕິບັດໃຫ້ ປະຕິບັດຕາມທີ່ປະວາລະນາເອົາໄວ້ໄດ໋. ໂອ້ ໂດຍ. ແຕ່ວ່າສ່ວນໃຫຍ່ນີ້ມັນຍາກທີ່ຈະປະຕິບັດໄດ້. ກະ ຄັນຢູ່ໃນກອບຂອງຜູ້ທີ່ເພິ່ນເຂົ້າໃຈກັນແລ້ວ ພະສົງອົງຄະເຈົ້າເຂົ້າໃຈວ່າ ເຮົາຈະຕ້ອງເປີດໂອກາດຕັກເຕືອນກັນໃຫ້ເພິ່ນເຂົ້າໃຈກັນເອງ ແລ້ວກໍບໍ່ມີບັນຫາຫຍັງ. ຄັນຕາມທຳວິໄນກໍຖືວ່າຄຳວ່າປໍລະນາ ຖືວ່າເປັນການເປີດໂອກາດເນາະອາຈານເນາະ ເປີດໂອກາດ ຖືວ່າຫຼັງຈາກພໍ່ແມ່ຄູບາອາຈານຜູ້ໃຫຍ່ເຕືອນຜູ້ນ້ອຍແລ້ວ ເຕືອນຜູ້ນ້ອຍບອກວ່າ ຕະຫຼອດໄລຍະເວລາພັນສາ 3 ເດືອນນີ້ເປັນຈັ່ງຊີ້ຈັ່ງຊີ້ ເປັນຫຍັງທີ່ວ່າຍາທ່ານ ຄືວ່າເພິ່ນເປັນ ສົມມຸດເປັນຍາທ່ານຜູ້ໃຫຍ່ ເປັນຫຍັງຕ້ອງບອກຕ້ອງເຕືອນຈັ່ງຊີ້ຕະຫຼອດເວລາ ຄືພຸດທະອົງເພິ່ນບອກວ່າ ຄືກັນກັບເພິ່ນເວົ້າກັບລູກສິດລູກຫາ ຄືຢ່າງເພິ່ນເທດກັບພະອານົນເນາະອາຈານ ເພິ່ນຊິບອກວ່າການທີ່ມີຄົນເຕືອນ ມີຄົນບອກໄວ້ ດຽວກໍເປັນ ມີຄົນຊີ້ຂຸມຊັບ ຂຸມເງິນຂຸມຄຳໃຫ້. ພຸດທະເຈົ້າເພິ່ນບອກ ຊິພະຍາຍາມເຕືອນແລ້ວເຕືອນອີກ ຄືກັນກັບຊ່າງປັ້ນໝໍ້ ກ່າວແລ້ວກ່າວອີກ ເຕືອນແລ້ວເຕືອນອີກ ເພື່ອໃຫ້ມີການປັບປຸງປ່ຽນແປງ. ແລ້ວໂຕນີ້ ແລ້ວຜູ້ໃຫຍ່ເຕືອນຜູ້ນ້ອຍຍັງບໍ່ພໍ ຄືອາຈານເວົ້າເມື່ອກີ້ ຜູ້ໃຫຍ່ກໍຖືວ່າເປີດໂອກາດໃຫ້ຜູ້ນ້ອຍໄດ້ຕັກເຕືອນໄດ້ເນາະອາຈານເນາະ ຖືວ່າບໍ່ຜິດ ບໍ່ຂັດ ບໍ່ເຄືອງໃຈ. ແມ່ນ ຖືວ່າເປັນ ຄັນຊິເວົ້າຈັ່ງໜຶ່ງແລ້ວ ຖືວ່າເປັນຄວາມເມດຕາກໍໄດ້ບໍ່ ຫຼືວ່າອາຈານ ຖືວ່າເປັນຄວາມທີ່ວ່າເປີດກວ້າງໂດຍທີ່ວ່າບໍ່ໄດ້ຈຳກັດ. ແຕ່ມາສັງເກດເບິ່ງໃນປັດຈຸບັນນີ້ອາຈານ ຄັນເຮົາມາສັງເກດເບິ່ງເນາະ ຄັນຊິເວົ້າເລື່ອງແບບ ຄັນໃນອົງກອນ ເວົ້າເລື່ອງປໍວະລະນານີ້ ສະເພາະຄູບາອາຈານນີ້ສາມາດເປີດໂອກາດທີ່ວ່າຕັກເຕືອນກັນໄດ້. ແລະສຳລັບໂລກເດອາຈານ ຄຳວ່າປໍວະລະນານີ້ ໂລກສາມາດນຳໄປໃຊ້ໄດ້ຢູ່ບໍ່? ຄັນຢ່າງອອກຕົນຍາດໂຍມຊິເປັນໃນອົງກອນວ່າ ຫຼັງຈາກທີ່ວ່າຫົວໜ້າເຕືອນຜູ້ຕາມແລ້ວ ຜູ້ຕາມນີ້ກໍສາມາດທີ່ວ່າເຕືອນຫົວໜ້າໄດ້. ອັນນີ້ເປັນການເປີດໂອກາດດີ. ອັນນີ້ທາງໂລກນີ້ຊິນຳໄປໃຊ້ໄດ້ຈັ່ງໃດອາຈານ? ການປໍວະລະນານີ້ກໍເນາະ ນິມົນອາຈານໄດ້ເມດຕາເພີ່ມໃຫ້ອີກນະ. ແຕ່ກ່ອນທີ່ໄປເວົ້າເຖິງທາງໂລກ ກໍຂໍເວົ້າໃນສິ່ງທີ່ມັນເວົ້າບໍ່ທັນໝົດເນາະ. ໂດຍ ນິມົນອາຈານເວົ້າຕໍ່ນະ. ໂອ້ ເວົ້າໄປໄວຫຼາຍ ດຽວມັນເບິດກ່ອນ. ໂດຍ ໂດຍ ກໍຄືມື້ວານນີ້ໄດ້ຟັງຍາທ່ານເວດເພິ່ນໃຫ້ໂອວາດ ໂດຍ ຢູ່ທີ່ເຮົາປະວາລະນາ ຮ່ວມປະວາລະນາຢູ່ວັດອົງຕື້ ເພິ່ນບອກວ່າ ການປະວາລະນານີ້ໝາຍເຖິງເປີດໂອກາດຕັ້ງແຕ່ມື້ນີ້ຈົນຮອດມື້ເຂົ້າພັນສາ. ມື້ເຂົ້າພັນສາ ກໍຄື 9 ເດືອນແຕ່ນີ້ໄປ. ໂອ້ ບໍ່ໝາຍຄວາມວ່າຢູ່ໃນຊ່ວງພັນສາ 3 ເດືອນ ບໍ່ໝາຍຄວາມວ່າເຕືອນແຕ່ມື້ວານແລ້ວກໍແລ້ວ ເຕືອນມື້ວານນີ້ກໍແລ້ວ. ໂດຍ ໂດຍ ທຸກການເຄື່ອນໄຫວ ທຸກລົມຫາຍໃຈທີ່ຍັງມີຢູ່ນີ້ແຫຼະ ຕະຫຼອດໄລຍະ 3 ເດືອນແຕ່ນີ້ໄປນີ້ ໂດຍ ກໍຄືເຮົາຈະຕ້ອງກ່າວວ່າຕັກເຕືອນ ເປັນຫູເປັນຕາເບິ່ງແຍງເຊິ່ງກັນແລະກັນ. ໂດຍ ຕ່າງຈາກທາງໂລກທີ່ບາງຄົນເຂົ້າໃຈ. ໂດຍ ອອກພັນສາປຸບປັບກຽມ ຈັກແມ່ນຫຍັງຕ້ອງກຽມ ຄືອາຈານວ່າເມື່ອກີ້ ອອກພັນສາລາພະເຈົ້າ ພາກັນເຂົ້າໃຈວ່າອອກພັນສາລາພະເຈົ້າ. ໂອ້ ຄັນໄປເຮັດແນວນັ້ນກໍຫຍຸ້ງໃຫຍ່ແລ້ວ ໜັກໜ່ວງເລີຍບໍ່ອາຈານ? ໜັກໜ່ວງເລີຍ ຕະຫຼອດ 9 ເດືອນກັບ 3 ເດືອນນະເບິ່ງ ລົບທຶນມີແຕ່ລົບກັບລົບເດ້ອາຈານ. ຊິຢູ່ນະລົກ 9 ເດືອນ ຫຼືວ່າຊິເລືອກຢູ່ 3 ເດືອນ ຫຼືວ່າຈັ່ງໃດ? ຄົນບາງຄົນນີ້ ຢູ່ສະຫວັນໄດ້ 3 ເດືອນ ນອກນັ້ນ 9 ເດືອນຢູ່ນະລົກນີ້ 9 ເດືອນນີ້ທຸກລະທົມຂົມຂື່ນເດ້ອາຈານ ໜັກໜ່ວງ. ເຫັນອອກຕົນຍາດໂຍມຢູ່ບ້ານ ຢູ່ໃກ້ບ້ານນີ້ 3 ເດືອນນີ້ລາວເຄັ່ງຄັດເດ້ອາຈານ ເດັດຂາດເລີຍ ບໍ່ແຕະບໍ່ຕ້ອງກັນຕະຫຼອດ. ແຕ່ວ່າອອກພັນສາມານີ້ ເລີ່ມແຕ່ມື້ວານລະ ເຫັນຍ່າງຜ່ານວັດນີ້ເລີ່ມຮູ້ຮ່ອງຮູ້ຮອຍລະ. ແມ່ນບໍ່? ຍ່າງບໍ່ຖືກທາງ ຍ່າງບໍ່ຖືກທາງແລ້ວກໍ ແທກໄປຕະຫຼອດບໍ່? ແທກໄປຕະຫຼອດ ຫຼຸບທຶນ ຫຼຸບທຶນເນາະອາຈານ ຄັນຊິວ່າຫຼຸບທຶນຍົກກຳລັງສອງ ເພາະວ່າ 3 ເດືອນເຂົ້າພັນສາ ເຂັ້ມງວດເຄັ່ງຄັດກັບເຈົ້າຕົນເອງແນ່ນອນເລີຍ. ບັດພໍ 9 ເດືອນບັດນີ້ ຂ້ານ້ອຍກໍມາ ຫາກໍໄດ້ຍິນນີ້ແຫຼະອາຈານ ຄືອາຈານເວົ້າວ່າ ຕະຫຼອດໄລຍະເວລາຕັ້ງແຕ່ອອກພັນສາໄປນີ້ ຄືຕ້ອງຕັກເຕືອນ ຕ້ອງໃຫ້ສະຕິກັບຫຍັງຕະຫຼອດ ຈົນຄົບ 9 ເດືອນໃກ້ເຂົ້າພັນສາອີກ. ສ່ວນຫຼາຍບໍ່ເວົ້າເລື່ອງອອກພັນສາລາພະເຈົ້ານີ້ ບໍ່ແມ່ນແຕ່ອອກຕົນຍາດໂຍມເວົ້າ ບາງທີຄູບາອາຈານກໍພາເວົ້າກໍມີອາຈານ. ມັນເປັນຄຳຕົງໂຕຍ ໂດຍ ມັນຄ່ອງປາກແລ້ວເວົ້າໄປໂລດ ບໍ່ຄິດເຫັນຄວາມໝາຍຫຍັງເລີຍ. ບໍ່ຄິດເຫັນວ່າໝາຍຄວາມວ່າຈັ່ງໃດ ມັນຊິມີຜົນ ມັນຊິມີຜົນຈັ່ງໃດ. ຄົນບາງຄົນກໍຄິດວ່າຕ້ອງລາພະລາເຈົ້ານີ້ ອາຈານບໍ່ສົນໃຈ ບໍ່ເຂົ້າວັດເຂົ້າວາ ບໍ່ຕັກບາດຢາດນ້ຳ ໄຫວ້ພະສວດມົນກໍບໍ່ເຮັດແມ່ນຫຍັງ 9 ເດືອນນີ້ ຊິນະລົກຄືວ່າແຫຼະ. ເຂົາພ້ອມໃຈທີ່ຈະຢູ່ໃນໂລກນັ້ນແຫຼະ ພ້ອມໃຈທີ່ ໂດຍ ເພາະວ່າເຂົາທຸກທໍລະມານໃນການທີ່ກັກຂັງກິເລດໄວ້ 3 ເດືອນ. ມັນທໍລະມານບໍ່? ກິເລດມັນຫຼິ້ນມັນລົນ ມັນຫຼິ້ນຮົນ ຫຼົບໄປຫຼົບມາຢູ່ ມັນທໍລະມານເດ້. ສຳລັບຜູ້ຊອບມາດີນີ້ບໍ່ຖືວ່າທໍລະມານເນາະອາຈານ ຖືວ່າເປັນຄວາມ ສຳລັບຜູ້ຊອບມາດີວ່າ ມັນບໍ່ເຖິງກັບວ່າຊອບມາດີ ມັນພໍໃຈທີ່ຈະຢູ່ແບບນັ້ນ ຢູ່ແບບສະຫງົບຢູ່ແລ້ວ. ໂດຍ ໂດຍ ບໍ່ຈຳເປັນຕ້ອງຊ້ອມ ມັນຢູ່ແບບນັ້ນຢູ່ແລ້ວ. ໂດຍ ນິມົນອາຈານຕໍ່ຫັ້ນນະ ຕະຫຼອດໄລຍະເວລາ 9 ເດືອນນີ້ ຄວນປະຕິບັດຕົນຈັ່ງໃດ? ກໍປະຕິບັດແບບວ່ານີ້ແຫຼະ ກໍຄືເປີດໂອກາດກ່າວວ່າຕັກເຕືອນກັນ ຮຽນຮູ້ນຳກັນເຊິ່ງກັນແລະກັນ ໄປໃສມາໃສກໍຕ້ອງເປັນຫູເປັນຕານຳກັນ. ໂດຍ ເບິ່ງແຍງສອດສ່ອງເບິ່ງແຍງດ້ວຍກັນ ເລື່ອງລະບຽບວິໄນ ເລື່ອງການໄປການມາ ແລ້ວກະມັນຊິເກີດຄວາມຜາສຸກຂຶ້ນໃນສັງຄົມ ໃນຄອບຄົວເຮືອນຊານ ໃນວັດໃນວາໄດ້ອາຈານເນາະ. ແມ່ນ ໂດຍ ຄັນເວົ້າຕາມຄວາມເປັນຈິງເລີຍນະ. ໂດຍ ເອົາຕາມຄວາມເປັນຈິງຫັ້ນນະ ເວົ້າຕາມຄວາມເປັນຈິງ. ໂດຍ ບໍ່ຈຳເປັນຕ້ອງມີເຂົ້າພັນສາ ບໍ່ຈຳເປັນຕ້ອງມີອອກພັນສາ. ໂອ້ ກໍຄືປະຕິບັດແບບນີ້ຕະຫຼອດທຸກມື້ ປະຕິບັດຕະຫຼອດ ສະໝ່ຳສະເໝີ ປະຕິບັດທຸກມື້ສະໝ່ຳສະເໝີ. ໂດຍ ກໍປະຕິບັດແບບໃນນາມເປັນຊາວພຸດນີ້. ໂດຍ ຄັນໄຫວ້ພະສູດມົນກໍໄຫວ້ພະສູດມົນຄືເກົ່າ ເບິ່ງແຍງດູແລສອດສ່ອງ ໃຫ້ໂອກາດແກ່ກັນແລະກັນ ຕັກເຕືອນກັນນີ້ ໂດຍ ທຸກວັນໄດ້ ທຸກວັນໄດ້ ບໍ່ຈຳເປັນວ່າອອກພັນສາເດ້ ເພິ່ນບອກວ່າປະວາລະນາເດີ ເຮັດແນວນັ້ນ ເຂົ້າພັນສາເດ້ ບໍ່ມີຄຳວ່າປະວາລະນາ. ໂດຍ ວັນທຳມະດາບໍ່ມີຈັ່ງຊີ້. ໂດຍ ແທ້ທີ່ຈິງມັນທຸກມື້ຫັ້ນແຫຼ້ວ ມັນທຸກມື້ເລີຍອາຈານເນາະ ຕ່າງແຕ່ວ່າເຮົາໃຫ້ກຳນົດກົດເກນເວລາອອກມາຊື່ໆ ຕາມຫຼັກຂອງພະພຸດທະສາສະໜາແທ້ໆນະ. ໂດຍ ທຸກຄົນມີສິດທີ່ຈະປະພຶດປະຕິບັດທຸກໆມື້. ໂດຍ ມີສິດທີ່ຈະຂຶ້ນສະຫວັນທຸກມື້. ໂດຍ ໄປນິບພານທຸກມື້ ລົງນະລົກທຸກມື້ ມີສິດລົງນະລົກທຸກວັນກໍມີ. ໂດຍ ເພາະວ່າມັນຂຶ້ນຢູ່ທີ່ການປະຕິບັດ. ໂດຍ ເພາະວ່າເປັນຫຍັງຈັ່ງວ່າແນວນັ້ນ? ຄຳສອນຂອງພຸດທະເຈົ້າ ພຸດທະອົງເພິ່ນຕັດໄວ້ກັບພະອານົນວ່າ ເຖິງແມ່ນວ່າເພິ່ນຈະປະລິນິບພານໄປ. ໂດຍ ແຕ່ວ່າທຳມະ ແລະ ວິໄນຈະເປັນສາສະດາຂອງພວກທ່ານທັງຫຼາຍ. ໂດຍ ເມື່ອໃດບຸກຄົນໄດ້ປະຕິບັດຕາມທຳຂອງພຸດທະອົງ ໂລກນີ້ກໍຈະບໍ່ເຫີນຫ່າງຈາກພະອະລິຍະເຈົ້າ. ໂດຍ ແຕ່ບາງຄົນຄິດວ່າ ໂອ້ ພະພຸດທະສາສະໜາລ່ວງເລີຍມາແລ້ວ ບໍ່ມີພະອະລິຍະເຈົ້າ ມັນບໍ່ແມ່ນ ບໍ່ມີອໍລະຫັນ ບໍ່ມີຫຍັງກໍວ່າ ບໍ່ແມ່ນ ເພາະວ່າພຸດທະເຈົ້າເພິ່ນເວົ້າໄວ້ເດ້. ມັນມີເດ້ອາຈານ ເວົ້າ ແມ້ກະທັ່ງພໍ່ແມ່ຄູບາອາຈານເອງ ລູກອອກຕົນຍາດໂຍມ ໂອ້ຍ ເຮັດຄືຊື່ ປະຕິບັດຊື່ໆ ມັນເບິດໄປແລ້ວ ອະລິຍະເຈົ້າເບິດໄປແລ້ວ ອໍລະຫັນ ເບິດແລ້ວ ຂອງເພິ່ນເບິດເດ້. ເພິ່ນເອງບໍ່ຄິດຢາກໄດ້ອະລິຍະເຈົ້າ ຮ້າຍແຮງກໍພາອອກຕົນຍາດໂຍມເວົ້າ ອາຈານ ບໍ່ໄດ້ ເວົ້າແນວນັ້ນບໍ່ໄດ້. ໂດຍ ຕາບໃດທີ່ຍັງມີຄົນທີ່ວ່າກ່າວເຖິງ ຄືອາຈານເວົ້າເມື່ອກີ້ ກ່າວປະຕິບັດຕາມທຳວິໄນເນາະອາຈານເນາະ. ມີຄົນຮູ້ຈັກອະລິຍະສັດສີ່ ມີຄົນຮູ້ມາກແປດ ຄືຫຍັງນີ້ ພະອໍລະຫັນ ຫຼືວ່າອະລິຍະເຈົ້າຍ່ອມບໍ່ສິ້ນໄປຈາກໂລກ. ອັນນີ້ພຸດທະເຈົ້າເພິ່ນຕັດໄວ້ເອງອາຈານ. ແຕ່ວ່າຄັນພະອະລະຫັນອວດໂຕຕົວເອງວ່າຕົວເອງເປັນພະອະລະຫັນ ບໍ່ແມ່ນເດ້ ຂອງປອມ ຂອງປອມບໍ່ ຂອງທຽມ ຂອງທຽມ. ບໍ່ໄດ້ ບໍ່ໄດ້ ຢູ່ດີໆ ໃຜບໍ່ຮູ້ກໍຈັກຊິ ບໍ່ໄດ້ ຢູ່ບໍ່ດີໃຜບໍ່ຮູ້ກໍປະກາດເອງ ປະກາດຕົວເອງ ຈົດ ຫຼືວ່າ ຢາກລົງທະບຽນເປັນພະອະລະຫັນ ໂດຍ ຢ່າຊິໄປເຊື່ອ ກໍມີກໍໄດ້ ລູກອອກຕົນຍາດໂຍມເອງ ຢູ່ດີໆ ໄປວັດໄປວາກໍສັດທາໃນອາຈານຂ້ອຍໜັກໜາສາຫັດ ວ່າອາຈານຂ້ອຍເປັນອະລະຫັນ ໄປຮອງຮັບ ອັນທີ່ຈິງແລ້ວຊິຮອງຮັບເລື່ອງຢືນຢັນຄວາມເປັນອະລະຫັນໄດ້ ມີແຕ່ພະສາສະດາເທົ່ານັ້ນ ອາຈານ ພຸດທະເຈົ້າເທົ່ານັ້ນ. ແລ້ວກໍອະລິຍະພໍ່ແມ່ຄູບາອາຈານເພິ່ນຮູ້ ເພິ່ນກໍບໍ່ຈຳເປັນຕ້ອງໄປ ຄັນປະກາດເຈົ້າຂອງອອກມາຊິເປັນທຽມກວ່າອາຈານເນາະ. ມັນກໍຂອງປອມ. ໂດຍ ໂດຍ ນີ້ອອກຕົນໂຍມທັງຫຼາຍກໍໃຫ້ໄດ້ເຂົ້າໃຈວ່າ ໃຫ້ປະຕິບັດຕະຫຼອດ ຄືອາຈານເພິ່ນເວົ້ານະ ຄຳວ່າປະວາລະນາ ຄືເປີດໂອກາດຕະຫຼອດເນາະ ເປີດໂອກາດຕະຫຼອດ ບໍ່ຈຳເປັນຕ້ອງທຸກມື້ ຫຼືວ່າອາທິດໜຶ່ງເຮັດເທື່ອໜຶ່ງກໍຍັງດີ. ໄຫວ້ພະສວດມົນຮ່ວມກັນຢູ່ ແຕ່ວ່າຄືພໍ່ແມ່ຄູບາອາຈານເພິ່ນໄຫວ້ພະສວດມົນຮ່ວມກັນເນາະອາຈານເນາະ ແລ້ວກໍເພິ່ນກໍເຕືອນລູກສິດລູກຫາ ຢ່າງໜ້ອຍກໍມື້ໜຶ່ງ 4-5 ນາທີ ສຳຫຼວດກວດສອບ. ໃນຄວາມຄິດຂ້ານ້ອຍນີ້ເຫັນຜິດໄດ້ຢາກເຕືອນໂລດນະ. ໂອ້ ໂດຍ ເຕືອນໄດ້ຕະຫຼອດ. ມັນ ຄັນໄປລໍຖ້າທິດໜຶ່ງນະ ຈັ່ງມາເຕືອນ ໂວ້ຍ ມັນສະສົມເນາະອາຈານເນາະ ມັນສະສົມ ດຽວມັນເຮັດໄປທຸກມື້ທຸກມື້. ໂດຍ ສະສົມໄປເລື້ອຍໆ ຄັນໂດຍທົ່ວໄປເຈົ້ານາຍເພິ່ນໜຶ່ງເປັນດິນກໍດິນມັນຕິດຫາງໝູ ຕິດແລ້ວຕິດອີກຢູ່. ເຫັນປັບຂ້ານ້ອຍທ້ວງໂລດ. ໂດຍ ຕົວຢ່າງຢູ່ວັດ ໄອ້ຈົວເປີດເພງບະລຶມຕຶມຕຳນະ. ໂດຍ ບອກຫົວໜ້າວັດ ບອກມັນມອດ ຈັດການ ຈັດການດຽວນີ້. ໂດຍ ຄັນເປີດກໍເປີດເບົາໆ ມັນບໍ່ຖືກຕ້ອງ ບໍ່ເໝາະສົມ ແບບດົນຕີພື້ນເມືອງຫັ້ນ. ໂດຍ ບໍ່ແມ່ນຊິມາເປີດດົນຕີແບບຟ້ອນແບບລຳວົງຢູ່ນອກຫັ້ນບໍ່ໄດ້. ລຳວົງຢ່າງດຽວບໍ່ພໍສະຕິງເນາະອາຈານເນາະ. ບໍ່ໄດ້ ບໍ່ໄດ້. ໄປຈັກ ເວລາໄອ້ຈົວຜູ້ນັ້ນລາວກໍສະຫຼາດເດ້ ຍາມບຸນລາວສວຍໂອກາດເລີຍເດ້. ໂດຍ ເພາະວ່າຍາມທຳມະດາລາວບໍ່ໄດ້ຟັງ ສວຍໂອກາດມ່ວນຢູ່ ບໍ່ສວຍໂອກາດເປີດດົນຕີແບບນັ້ນຫັ້ນນະ. ໂດຍ ໂດຍ ຄັນວ່າບອກໂລດ ໂດຍ ບອກເຈົ້າອາວາດ ບອກຄະນະວັດ ໄວໆ ດຽວນີ້. ໂດຍ ຄັນຢາກເສບໃນນີ້ ໜີໄປເສບຢູ່ນອກພຸ້ນ ບໍ່ຕ້ອງມາເສບຢູ່ນີ້. ໂດຍ ຄືຕ້ອງບອກໃນນີ້ໂລດ. ມັນກໍຖືກຕ້ອງແນ່ນອນອາຈານ ເພາະວ່າປົກກະຕິຄັນເຂົ້າໄປວັດ ອອກຕົນຍາດໂຍມຕ້ອງໄດ້ຍິນສິ່ງທີ່ດີໆ ຕ້ອງໄດ້ຍິນສິ່ງທີ່ເຢັນໆ ເພາະອອກຕົນຍາດໂຍມຢູ່ໂລກ ກໍເຂົາເຈົ້າຟັງຕະຫຼອດເພງ ເຂົາເຈົ້າຟັງທຸກເພງຢູ່ແລ້ວ ແຕ່ວ່າບາງທີເຂົ້າມາວັດ ຄູບາອາຈານກໍເປີດໃຫ້ເຂົາເຈົ້າຟັງ ເປີດໃຫ້ຟັງ ບາງຄົນກໍຊິວ່າ ເບິ່ງແລ້ວມັນກໍຄືວ່າມັນ ແຕ່ມັນກໍບໍ່ຖືກຕ້ອງເໝາະສົມຕາມທຳວິໄນ ແລ້ວບໍ່ສະເພາະບຸນຕ່າງໆ ອາຈານສວຍໂອກາດຄືວ່າແຫຼະ ຊິເປັນບຸນປີໃໝ່ຄືກັນ ບາງທີບຸນອີ່ຫຍັງກໍຢ່າ ເປີດເພງນັ້ນເພງນີ້ ບາງທີມັນກໍ ໂອ້ ມັນມີຫຼາຍຢ່າງເນາະອາຈານ. ອັນນີ້ນີ້ກໍຄືອາຈານເວົ້າ ແຕ່ວ່າເຕືອນທຸກມື້ ໃຫ້ສະຕິທຸກມື້ ກໍເປັນສິ່ງທີ່ດີ ແລະ ສິ່ງທີ່ປະເສີດ. ພໍ່ແມ່ຄືກັນ ໃນຄອບຄົວເຮືອນຊານ ພໍ່ແມ່ ຄັນວ່າໜ້າທີ່ພໍ່ແມ່ເຮັດໜ້າທີ່ກັນໄດ້ອາຈານ ຄືເຕືອນລູກນີ້ ເຕືອນທຸກຄູ່ມື້ ກິນເຂົ້າ ເຂົ້າພາເຂົ້າກໍເຕືອນ ຫຼືວ່າເຮັດນັ້ນນີ້ໄປຫັ້ນມານີ້ກໍເຕືອນຕະຫຼອດ. ນັ້ນຄືເປີດໂອກາດ ແຕ່ວ່າບໍ່ຮູ້ວ່າລູກເປີດໂອກາດໃຫ້ພໍ່ແມ່ເຕືອນຫຼືບໍ່ເທົ່ານັ້ນ. ໂດຍ ມື້ນີ້ມາຕໍ່ໃສ່ສິ່ງທີ່ອາຈານຖາມເນາະ ເລື່ອງຂອງທາງໂລກ ເຮົາສາມາດນຳໃຊ້ໄດ້ແນວໃດ? ໂດຍ ກໍຄື ຄັນເວົ້າປະຍຸກໃສ່ທາງທຳກັບທາງໂລກນີ້ ສາມາດປະຍຸກໃຊ້ໄດ້ຄືກັນ. ໂອ້ ໂດຍ ໃນທາງທຳມີ ຄັນເວົ້າ ຕາມນິທານສາສະໜາເຊນເນາະ. ໂດຍ ໂດຍ. ຊາລົ້ນຖ້ວຍ ເພິ່ນວ່າຊາລົ້ນຈອກນະ. ຊາລົ້ນຈອກ. ໂດຍ. ໄທເອີ້ນວ່າຊາລົ້ນຖ້ວຍ. ໂດຍ. ເຮົາວ່າຊາລົ້ນຈອກ. ໂດຍ. ແມ່ອອກຈັ່ງຊິເຂົ້າໃຈເນາະ. ໂດຍ ໂດຍ ໂດຍ. ກໍຄືຄັນຈອກນ້ຳທີ່ມັນເຕັມແລ້ວນະ ເຮົາເອົານ້ຳອື່ນມາເຢັນໃສ່ນີ້ ມັນກໍລົ້ນອອກ ແຕ່ຄັນມັນຍັງຈົ່ງວ່າງຢູ່ ມັນເຢັນເຂົ້າໄປ ມັນກໍເຂົ້າໄປ. ໂດຍ. ປຽບເໝືອນຄວາມຄິດ ປຽບເໝືອນຄວາມເຂົ້າອົກເຂົ້າໃຈຂອງຄົນບາງຄົນນະ. ໂດຍ. ຖ້າຫາກວ່າບໍ່ເປີດໂອກາດໃຫ້ຄົນອື່ນ ກໍຍາກທີ່ຈະໃຫ້ຄົນອື່ນມາຕັກເຕືອນໄດ້ ບໍ່ຟັງຄົນອື່ນເດ້. ໂດຍ. ບໍ່ຟັງຄົນອື່ນ. ແຕ່ຄັນເປີດໃຈນະ. ໂດຍ. ຈອກນ້ຳທີ່ມັນຍັງວ່າງຢູ່ ໝາຍຄວາມວ່າໃຈມັນຍັງເປີດຢູ່. ໂອ້ ໂດຍ. ຍອມຮັບໃນຄຳຕຳໜິສົ່ງຂ່າວຕັກເຕືອນຂອງຄົນອື່ນ. ໂດຍ. ກໍຖືວ່າມີໂອກາດທີ່ຈະໄດ້ປັບປຸງປ່ຽນແປງຕົວເອງ ມີໂອກາດທີ່ຈະພັດທະນາ ພັດທະນາ. ໂດຍ. ສຳລັບໃນທາງໂລກ ໃນອົງກອນ ອົງການຈັດຕັ້ງຕ່າງໆ ຖ້າຫາກວ່ານຳໃຊ້ຄຳວ່າປະວາລະນານີ້ ໂດຍ. ໄປໃຊ້ຮ່ວມກັນ ກໍຄືລະຫວ່າງລູກນ້ອງກັບນາຍ ລະຫວ່າງນາຍກັບລູກນ້ອງ ເປີດໂອກາດໃຫ້ຕັກເຕືອນສົ່ງຂ່າວກັນ. ໂດຍ. ເຂົາເອີ້ນວ່າຕຳໜິສົ່ງຂ່າວ ສ່ອງແສງ ພາສາບ້ານເຮົາ. ໂດຍ. ພາສາແທ້ໆບ້ານເຮົາວ່າສ່ອງແສງ. ສ່ອງແສງ. ໂດຍ. ທັງສ່ອງທັງແສງ. ທັງສ່ອງທັງ ສ່ອງເບິ່ງນຳ ແລ້ວກໍ ໝາຍເຖິງວ່າໃຊ້ແສງນີ້ສ່ອງເຂົ້າໄປເນາະ ອາຈານເນາະ. ຄັນບໍ່ມີແສງສ່ອງເຂົ້າໄປກໍຊິບໍ່ເຫັນວ່າເປັນຈັ່ງໃດ. ເຂົາເອີ້ນວ່າຟີດແບັກເນາະ. ໂດຍ ໂດຍ ຟີດແບັກ ພາສາອັງກິດ. ພາສາອັງກິດຟີດແບັກເຊິ່ງກັນແລະກັນ. ໂດຍ. ໝາຍຄວາມວ່າເຮົາຕ້ອງເປີດໂອກາດເຊິ່ງກັນແລະກັນ. ໂດຍ. ຄັນເປີດໂອກາດເຊິ່ງກັນແລະກັນ ສາມາດຕັກເຕືອນສົ່ງຂ່າວກັນ ເວລາເຮັດວຽກເຮັດງານ ອັນໃດມັນຂາດຕົກບົກຜ່ອງ ເວລາລູກນ້ອງເຮັດບໍ່ຄັກປານໃດ ຫົວໜ້າກໍມາເຕືອນ ໂດຍ ລູກນ້ອງກໍພໍໃຈທີ່ຈະໃຫ້ຫົວໜ້າເຕືອນ. ໂດຍ. ຄັນລູກນ້ອງພໍໃຈໃຫ້ຫົວໜ້າເຕືອນ ມັນກໍເຮັດໃຫ້ວຽກງານນັ້ນ ມັນໄປ ກ້າວໜ້າ. ໂດຍ ມັນກ້າວໜ້າພັດທະນາ. ສົມມຸດວ່າຫົວໜ້າເຮັດຜິດປົກກະຕິໜ້ອຍໜຶ່ງ ລູກນ້ອງກໍເຕືອນໄດ້. ໂດຍ. ຈັ່ງຊີ້ນະ ແບບຢູ່ນຳກັນແບບເປັນ ເຄົາລົບເຊິ່ງກັນແລະກັນໃນຄວາມເປັນຜູ້ບໍລິຫານ ໃນຄວາມເປັນລູກນ້ອງ. ໂດຍ. ໃນໜ້າທີ່ ແຕ່ວ່າກໍທີ່ຕ້ອງຍອມຮັບຟັງເຊິ່ງກັນແລະກັນ. ໂດຍ. ນີ້ຈະເຮັດໃຫ້ການຈັດຕັ້ງໃດໜຶ່ງຫັ້ນ ໂດຍ ມີຄວາມຈະເລີນກ້າວໜ້າ. ໂດຍ. ນັບຕັ້ງແຕ່ອົງກອນ ອົງການຈັດຕັ້ງນ້ອຍໆ ຈົນຮອດສູງສຸດ. ໂດຍ. ຈະຕ້ອງຍອມຮັບເຊິ່ງກັນແລະກັນໄດ໋ ບໍ່ແມ່ນວ່າ ໂດຍ ມີໝູ່ມາເຕືອນແລ້ວ ຖືທິດຖິມານະຈັ່ງຊີ້ນະ. ໂອ້ຍ ທິດຖິມານະ ຄວາມຖືໂຕ. ຄວາມຖືໂຕ. ແຕ່ກໍໄດ້ຍິນ ໂອ້ຍ ອາຈານ ເຈົ້ານາຍວ່າ ໂອ້ຍ ກູເປັນຫົວໜ້າມຶງໄດ໋ ມຶງມາເຕືອນກູນີ້. ໂດຍ. ຫຍຸ້ງໃຫຍ່ເລີຍ. ກໍໄດ້ຍິນອອກຕົນຍາດໂຍມເວົ້າຢູ່ອາຈານ ເວລາເລື່ອງເຮັດບົດລາຍງານບໍ ເຮັດນັ້ນເຮັດນີ້ຫຍັງກໍຢ່າ ຊິລາຍງານທີ່ວ່າເຂົ້າໄປ ບາງທີໄປຖາມ ກໍດ້ວຍຄວາມມານະທິດຖິ ຄວາມຖືໂຕເນາະອາຈານ ທີ່ວ່າລູກນ້ອງເຮັດຖືກແລ້ວ ແຕ່ວ່າເຈົ້າຂອງຢາກໃຫ້ໄດ້ໃຈເຈົ້າຂອງ ບາງທີກໍຕ້ອງປ່ຽນ ຕ້ອງໄດ້ໃຈເຈົ້າຂອງ ແຕ່ວ່າທັງໆທີ່ຮູ້ວ່າບໍ່ຖືກກໍມີ. ແຕ່ວ່າຄັນເປີດໂອກາດ ຄືອາຈານເວົ້າເນາະ ກໍມັກຄຳວ່າສ່ອງແສງຫັ້ນແຫຼະ ສ່ອງແສງ ໃຫ້ລູກນ້ອງກໍເປີດໂອກາດໃຫ້ຫົວໜ້າ ໃຫ້ເອົາສ່ອງແສງເຂົ້າໄປໃນຫົວໃຈ ເອົາແສງສ່ອງເຂົ້າໄປເບິ່ງຫົວໃຈ ວ່າລູກນ້ອງເຮັດວຽກຈັ່ງໃດ ຂີ້ຄ້ານຫຼືໝັ່ນ ໃຫ້ຕຳໜິຕິ ສ່ອງແສງໄດ້ວ່າ ເປັນຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ແລ້ວກໍຍອມຮັບຟັງ ເປີດໃຈ ຄືອາຈານເວົ້າ ລົດມານະ ລະທິດຖິ ຄວາມຖືໂຕທີ່ມັນເກີດຂຶ້ນ ກີດກັ້ນຂອງເຮົາວ່າເຮົາເກັ່ງຈັ່ງຊັ້ນຈັ່ງຊີ້ ເຮົາເປັນລູກນ້ອງຢູ່ ແຕ່ເຮົາເຮັດວຽກເກັ່ງ ອັນນີ້ມັນກໍຊິເຮັດໃຫ້ມັນມີປະສິດທິພາບ ແລະ ພັດທະນາຂຶ້ນ. ມັນກໍຊິບໍ່ລົ້ນຈອກເນາະອາຈານເນາະ ມັນກໍຊິ ນ້ຳຊາມັນກໍຊິບໍ່ລົ້ນຈອກ. ແລ້ວຫົວໜ້າຄືກັນ ສົມມຸດວ່າເຮົາເຮັດໂຕນີ້ມັນບໍ່ຖືກຕ້ອງ ບໍ່ເໝາະສົມ ບໍ່ລົງໂຕ ມັນເບິ່ງແລ້ວມັນຄືເອົາປຽບເອົາລັດ ມັນເຫັນແກ່ໂຕເກີນໄປ ຫຍັງ ຄັນລູກນ້ອງເຕືອນນີ້ ຄັນລູກນ້ອງເອົາແສງນີ້ສ່ອງເຂົ້າໄປໃນຫົວໃຈ ເຮົາກໍຕ້ອງຍອມຮັບເນາະອາຈານ ເພື່ອຊິໃຫ້ມັນເກີດຄວາມສະຫວ່າງໄສໄຫວໃນໃຈ ແລ້ວກະໃຫ້ຫົວໃຈເຮົາພັດທະນາໄດ້. ແຕ່ວ່າກົງກັນຂ້າມໃນປັດຈຸບັນນີ້ ມັນສ່ວນຫຼາຍຢາກມີມານະ ຢາກມີມານະ ແລ້ວກໍລະທິດຖິບໍ່ໄດ້ອາຈານ. ແຕ່ວ່າຕ້ອງອະທິບາຍຕື່ມຄຳວ່າມານະ. ໂດຍ ໂດຍ ນິມົນອາຈານອະທິບາຍເພີ່ມ. ມານະມີສອງຄວາມໝາຍ ຄວາມໝາຍໜຶ່ງວ່າມີຄວາມບາກບັ່ນອົດທົນພະຍາຍາມ ມານະອັນໜຶ່ງ ມານະອົດທົນ ໂອ້ ຖືໂຕ. ໂດຍ ແຕ່ວ່າຄົນເຮົາສ່ວນໃຫຍ່ບໍ່ເຂົ້າໃຈຄຳວ່າມານະ. ໂດຍ ໂດຍ. ເພາະວ່າບ້ານເຮົາມີຫຍັງ ມານະອົດທົນນະ. ໂດຍ ມານະອົດທົນ. ເພິ່ນເພງ ມີເພງຕົວະ. ໂດຍ ມີ ມີເພງນີ້. ໂດຍ. ເພງໜຶ່ງຂຶ້ນຕົ້ນໂດຍ ມີຄຳສັບໜຶ່ງ ມານະ ແລ້ວຕໍ່ໄປວ່າອົດທົນ. ໂດຍ. ໃຊ້ໄດ້. ໂດຍ. ແຕ່ວ່າມານະມີສອງຄວາມໝາຍ ຄວາມໝາຍອັນໜຶ່ງແປວ່າຖືຕົນຖືໂຕ. ໂອ້ ໂດຍ ຕ້ອງແປກັນເນາະ ກັນ ເດັກນ້ອຍເຂົາຖາມເດ້ອາຈານເນາະ ມັນເດັກນ້ອຍບາງທີເຂົາກໍງົງ ຄຳວ່າມານະ ບາງທີກໍແປວ່າຖືໂຕ ມານະບາງທີກໍແປອົດທົນ ໂອ້ ໄດ້ຄວາມໝາຍລະ. ມັນມີຄວາມໝາຍ ມັນແປສອງເນາະອາຈານເນາະ ແປສອງ. ໂດຍ ໂດຍ. ແຕ່ວ່າຄັນອົດທົນກໍໄຄຢູ່ ອົດທົນທີ່ຈະໃຫ້ໝູ່ຕຳໜິສົ່ງຂ່າວຕິເຕືອນ. ໂດຍ. ຕັກເຕືອນ. ໂດຍ. ກໍບໍ່ເປັນຫຍັງ. ແຕ່ວ່າຄັນໄປເຈີ ຄັນໄປພົບກັບມານະຄຳທີສອງນີ້ກໍຢູ່ກັນ. ຢູ່ຄືກັນ. ໂດຍ ມັນຊິເປັນຊາ. ໂດຍ. ຊາເຕັມ ມັນຊິຊາເຕັມຖ້ວຍ. ບໍ່ຍອມຮັບຄວາມຄິດຄວາມເຫັນໃຜ. ໂດຍ. ທິດຖິອາຈານ. ທິດຖິກໍຄືຄວາມຄິດຄວາມເຫັນ ຄວາມ ໂດຍ. ວ່າຕົວເອງຍິ່ງໃຫຍ່ອີ່ສັງ ຄ້າຍໆແບບນີ້ເນາະ. ທິດຖິກໍຄື ໂດຍ ບໍ່ຍອມຮັບຟັງຄົນອື່ນ ມີ ໂດຍ ຄວາມຄິດເປັນຂອງຕົນເອງ. ໂດຍ. ບໍ່ເປີດຈິດເປີດໃຈນີ້ ກໍເອີ້ນວ່າມີທິດຖິ. ໂດຍ. ລັກສະນະຂອງທິດຖິເປັນອັນນັ້ນ. ລົດມານະ ລະທິດຖິ. ລະທິດຖິ. ທິດຖິກໍຄືຄວາມເຫັນຂອງຕົນເອງ ຖືຄວາມເຫັນຂອງຕົນເອງເປັນໃຫຍ່. ຄວາມເຫັນນີ້ ຖ້າຄວາມເຫັນຖືກ ຄວາມເຫັນຖືກຕ້ອງແລ້ວກໍບໍ່ມີບັນຫາ. ຄວາມເຫັນຖືກຕ້ອງບໍ່ມີບັນຫາ. ໂດຍ ຕ້ອງມີສຳມາທິດຖິ. ໂດຍ. ຄັນມີມິດສາທິດຖິ ຄວາມເຫັນຜິດ ກໍຖືວ່າບໍ່ໄດ້ເລື່ອງ ກໍຖືວ່າໃຊ້ການບໍ່ໄດ້. ໃຊ້ການບໍ່ໄດ້. ຄຳວ່າໃຊ້ການບໍ່ໄດ້ນີ້ເປັນອຳມະພາດເດ້ອາຈານເນາະ. ກໍໃຊ້ໄດ້ຕັ້ງແຕ່ຜູ້ກ່ຽວເອງ. ໃຊ້ໄດ້ຜູ້ກ່ຽວເອງ ແຕ່ຜູ້ອື່ນ ບໍ່ໃຊ້ໄດ້ສ່ວນລວມ. ໂດຍ ໂດຍ ສ່ວນລວມ ສ່ວນລວມບຸກຄົນທົ່ວໄປກໍບໍ່ສາມາດທີ່ຈະເຂົ້າເຖິງໂຕເພິ່ນເອງໄດ້. ໂດຍ ໂດຍ ຖືວ່າເຂົ້າກັບຄົນອື່ນກໍບໍ່ໄດ້. ແລ້ວສະພາບໂດຍທົ່ວລວມທົ່ວໄປກໍຄຳວ່າເປັນອຳມະພາດ ມັນກໍຊິ ບ້ານເຮົາກໍເພິ່ນໃຊ້ຄຳສັບວ່າອັດຕາວິໄສ. ອັດຕາວິໄສບໍ? ອັດຕາວິໄສ. ໂອ້ ຄືຄວາມເຫັນສ່ວນຕົນ. ຄວາມເຫັນສ່ວນໂຕ ບໍ່ຍອມຮັບຟັງໃຜ. ຫົວຊົນຝາ. ຫົວຊົນຝາຢ່າງດຽວ. ອັດຕາວິໄສ ເຂົາເອີ້ນວ່າທິດຖິ ນັ້ນແຫຼະຄືທິດຖິ. ໂອ້ ລັກສະນະແບບນັ້ນ. ໂດຍ ກໍເປັນຄຳທຳມະເນາະອາຈານ ທີ່ເພິ່ນໃຊ້ເນາະ. ອັດຕາແປວ່າຕົນເດ້. ໂດຍ ວິໄສກໍຄືຄວາມຄິດ. ແຕ່ບໍ່ຮູ້ວ່າບາງທີອອກ ຜູ້ບັນຍັດຄຳນີ້ຈະເຂົ້າໃຈຫຼືບໍ່? ໂດຍ ແລ້ວກໍບາງທີອອກຕົນນິຍົມໂດຍທົ່ວໄປກໍບໍ່ຢາກເຂົ້າໃຈເດ້ ຈະຄິດວ່າເປັນຄຳລາວທຳມະດາ ອັດຕາວິໄສ. ຄຳວ່າອັດຕາວິໄສ ແລ້ວກໍຄືຄວາມເຫັນສ່ວນຕົນ. ຄວາມເຫັນ ແຕ່ວ່າຄັນຜູ້ໃດຮຽນກົດໝາຍ ໂດຍສະເພາະກົດໝາຍຊິແປຄຳ ມີຕີຄຳເດ້ອາຈານເນາະ. ຄວາມໝາຍຂອງຄຳນີ້ແປວ່າຈັ່ງໃດ? ອັດຕາວິໄສຄືຄວາມເຫັນສ່ວນຕົນບໍ່ ຫຼືຕ່າງໆທີ່ເປັນອາຍາບໍ່ ເປັນຫຍັງກໍມີຄຳແປເບິດ. ເພາະສະນັ້ນນີ້ຢ່າຄິດວ່າທຳມະບໍ່ມີກັບເຮົາ ອອກຕົນໂຍມທັງຫຼາຍ ທຳມະມີຢູ່ທຸກ ໃຊ້ຢູ່ຕະຫຼອດເວລາ. ໃຊ້ຕະຫຼອດເວລາ. ພວກຮຽນກົດໝາຍແຮ່ງມີຄຳສັບທາງພຸດທະສາສະໜາ ບັກຫຼາຍ ພຸດທະສາສະໜາຫຼາຍ. ຕີຄວາມໝາຍຫຼາຍອາຈານ. ນີ້ກໍອອກຕົນໂຍມໄດ້ເຂົ້າໃຈຄວາມໝາຍເນາະ. ເຂົາເຈົ້າກໍໄດ້ຄວາມໝາຍສອງຄວາມໝາຍອາຈານ ມານະ. ມານະ ຄິດສ່ວນຫຼາຍມານະຄິດວ່າຖືໂຕຢ່າງດຽວ ກໍລືມວ່າຄຳວ່າອົດທົນ ມານະອົດທົນ. ໂດຍ ໂດຍ ອັນນີ້ກໍອອກຕົນໂຍມກໍໄດ້ເຂົ້າໃຈຄວາມໝາຍເພີ່ມ. ອາຈານ ຂ້ານ້ອຍມີຄຳຖາມຕໍ່ກ່ອນນະ. ຄຳຖາມຕໍ່ວ່າ ແຕ່ກ່ອນໄດ້ຍິນຄືອາຈານໄດ້ເວົ້າເບື້ອງຕົ້ນວ່າ ແຕ່ກ່ອນນະບຸນຢູ່ກັບວັດ ເຮືອກໍຢູ່ກັບວັດ. ແຕ່ປັດຈຸບັນນີ້ ສ່ວນເວົ້າເລື່ອງຕັ້ງແຕ່ອະດີດມາ ແຕ່ກ່ອນພໍ່ແມ່ເຮົາສ່ວນຫຼາຍເຮັດຫຍັງ ຄືໃຊ້ຄຳວ່າບຸນຂຶ້ນນຳໜ້າກ່ອນອາຈານ. ແລ້ວປັດຈຸບັນນີ້ ໂດຍສະເພາະສັງຄົມໂດຍສ່ວນລວມກັບບຸນ ຄືຢ່າງບຸນຊ່ວງເຮືອເນາະອາຈານ ບຸນນອກວັດ ແຕ່ອອກຕົນໂຍມກໍບອກໄປ ເວລາຖາມກັນວ່າໄປໃສ ໄປບຸນຊ່ວງເຮືອ ໄປບຸນຊ່ວງເຮືອ. ແຕ່ວ່າກົງກັນຂ້າມ ມາສັງເກດເບິ່ງພຶດຕິກຳໂດຍລວມແລ້ວນີ້ ຖາມວ່າໄປໄດ້ບຸນຢູ່ໝ່ອງໃດ ກໍບາງທີເຂົາເຈົ້າກໍສັງເກດຄືກັນ. ແຕ່ວ່າສະຖານທີ່ໃນຄຳວ່າບຸນນັ້ນ ມີແຕ່ວ່າແນວທີ່ມັນເປັນອະບາຍະມຸກອາຈານ ແນວມັນເປັນອະບາຍະມຸກ ແນວທີ່ມົມເມົາ ແນວອີ່ຫຍັງໃນຫັ້ນ ມັນເຕັມ ມັນຫຼາຍສິ່ງຫຼາຍຢ່າງ ມີທັງຄືອາຈານເວົ້າ ທັງມັນຊິແຫກທຸກຢ່າງຫັ້ນແຫຼະ. ບາງທີຍ່າງໄປຢູ່ດີໆ ກໍບໍ່ຮູ້ວ່າກະເປົາເຈົ້າຂອງຂາດຍາມໃດກໍມີ. ບໍ່ຮູ້ວ່າອີ່ຫຍັງມັນເກີດຂຶ້ນຫຼາຍຢ່າງ. ແຕ່ວ່າມັນເປັນບຸນແບບໂລກບໍ່ອາຈານ ຫຼືວ່າບຸນແບບທຳ? ຂ້ານ້ອຍຢາກຮູ້ຄວາມໝາຍຈັ່ງຊີ້ ຄືບຸນຊ່ວງເຮືອ ວ່າມັນບຸນແທ້ຈິງມັນຢູ່ທີ່ໝ່ອງໃດກັນແທ້ ຄວນປະຕິບັດຕົນຈັ່ງໃດ ອອກຕົນໂຍມໃນຖານະທີ່ວ່າເວລາເຮົາໄປງານຈັ່ງຊັ້ນ? ທີ່ຈິງນີ້ແມ່ນເຂົາໃຊ້ຄຳສັບກວມໄປເລີຍ. ໃຊ້ກວມເລີຍ. ໃຊ້ກວມໄປເລີຍ. ຄັນເວົ້າແລ້ວແມ່ນບຸນປະເພນີເນາະ ບຸນປະເພນີ ໂດຍ ນິທັດສະການອີ່ຫຍັງຕ່າງໆ ໂດຍ ການມ່ວນຊື່ນຫົວແຊວ. ບຸນແບບຊາວໂລກກໍຄືບຸນແບບມ່ວນ. ໂດຍ. ແຕ່ຄັນບຸນແບບຄວາມໝາຍເລິກໆທາງທຳແທ້ໆ ມັນບໍ່ແມ່ນແນວນັ້ນ. ໂດຍ. ບຸນກໍຄືເວລາໄດ້ກາຍ ວາຈາ ແລະ ຈິດໃຈລະງັບໄດ້ຈາກ ມີຄວາມສະຫງົບ ມີຄວາມສະຫງົບ. ໂດຍ. ມີຄວາມສະຫງົບລະງັບໄດ້ຈາກສິ່ງທີ່ເປັນເຄື່ອງຫຼໍ່ຂອງກິເລດຕັນຫາ ຂອງອາລົມທາງໂລກນະ ໂດຍ ກໍຖືວ່າໄດ້ບຸນ. ໂດຍ. ເວລາໃຫ້ທານ ຈິດໃຈສະຫງົບດິ່ງລົງໄປສູ່ການໃຫ້ທານ ກໍຖືວ່າ ໂດຍ ຈິດໃຈເປັນບຸນ. ໂດຍ. ແຕ່ວ່າຄົນສ່ວນໃຫຍ່ເວລາເຮັດບຸນ ຄິດວ່າຈະຕ້ອງມີດົນຕີ. ໂດຍ. ມີເຄື່ອງມຶນເມົາ ມີຍ້ອນ ມີມ່ວນ ມີຍ້ອນ ມີມ່ວນ. ບຸນແບບນັ້ນເຂົາເອີ້ນວ່າບຸນພວກຜີກະໄທ. ຜີກະໄທ. ຜີກະໄທມັນຟ້ອນ ມັນມັກມ່ວນ. ຜີກະໄທເປັນແບບໃດອາຈານ? ຜີກະໄທ ຜີກະໄທພວກເຊື່ອຖືປະເພນີແບບມີນາງທຽມລົງມາ ແລ້ວມີຜີກະໄທຟ້ອນເດ້. ຟ້ອນແລ້ວກໍນຸ່ງ ນຸ່ງ ນຸ່ງທັງຟ້ອນ ທັງເວົ້າອະນຸຍາດ ທັງເດົາ ທັງເດ້ງ ທັງແມ່ນຫຍັງກໍວ່າຕາມມາດຕະຖານ. ອັນນັ້ນເຂົາເອີ້ນວ່າພວກມ່ວນພວກຊື່ນຢູ່ ເພິ່ນບອກວ່າພວກມ່ວນພວກຊື່ນ ພວກຜີ ພວກຫຍັງຕ່າງໆ. ໂດຍ. ຜີມັກມ່ວນເນາະອາຈານ. ຜີມັກມ່ວນ. ເດືອນສີ່ມັກຫຼິ້ນດອກໄມ້ບໍ່ ມີແຖວບ້ານເຂົານ້ອຍກໍມີອາຈານ ແຕ່ວ່າຄົງບໍ່ຢາກເບິດໄປແລ້ວ ເພິ່ນມີ. ມັນລັກສະນະແບບນັ້ນ ເຂົາເອີ້ນວ່າລັກສະນະແບບທາງໂລກ. ໂດຍ ບຸນທີ່ເຂົາເຂົ້າໃຈກໍຄືບຸນແບບຈະຕ້ອງມີກິນເຫຼົ້າ ຕ້ອງມີຟ້ອນ ມີຊຸມມີແຊວ ມີຟ້ອນລຳວົງ. ໂດຍ. ອັນນັ້ນເຂົາເອີ້ນວ່າບຸນ. ແຕ່ກ່ອນກໍຍັງໄຄຢູ່ອາຈານ ແຕ່ວ່າ ແຕ່ກ່ອນສະໄໝພໍ່ສະໄໝແມ່ເຮົາ ຄັນບຸນຊ່ວງເຮືອກໍໄປເບິ່ງຊ່ວງເຮືອຊື່ໆ. ແຕ່ຄູ່ມື້ນີ້ມັນມີອະບາຍຍະມຸກຕ່າງໆເຂົ້າມາ ມີທັງການພະນັນ ມີຫຍັງທັງຫຼາຍແບບ. ແລ້ວໃນງານນັ້ນກໍບໍ່ແມ່ນໄປເອງ. ຄືອາຈານເວົ້າລະ ຄູບາອາຈານເຮົາກໍບໍ່ມີສິດ ແລ້ວກໍບໍ່ຄິດຊິໄປນະອາຈານ ກໍບໍ່ໄດ້ຄິດຊິໄປດອກ ໄປຍ່າງກໍເມື່ອຍຊື່ ຕາກແດດຮ້ອນແມ່ນຫຍັງ. ແລ້ວອອກຕົນຍາດໂຍມມາເວົ້າສູ່ຟັງວ່າ ເຂົາເຈົ້າກໍມາເລົ່າສູ່ຟັງ ເອີ ອາຈານ ບຸນຄູ່ມື້ນີ້ ໂອ້ ພັດທະນາຫຼາຍເດ້ອາຈານ ຮູ້ຈັກບໍ່? ໄປຕາມບູດຕາມຫຍັງຄູ່ມື້ນີ້ ຮູ້ສຶກວ່າມັນສັ່ນມັນເຂີນຂຶ້ນ ບາງທີ ຄັນເວົ້າບ້ານເພິ່ນເມືອງທ່ານ ບາງທີຮອດມີທີ່ວ່າເຂົາເອີ້ນຈ້ຳບອກຈ້ຳບ້າ ແມ່ນຫຍັງກໍວ່າໄປຕາມເລື່ອງອາຈານ ແບບມັນ ແມ່ນບໍ່? ມັນມີໂລດ ມັນໄປໄກ ຄືອາຈານເວົ້າ ບຸນທາງໂລກ ເຂົາເຈົ້າຄິດວ່າຕ້ອງມ່ວນ ຕ້ອງເມົາ ຕ້ອງຫຍັງຕ່າງໆ ແຕ່ວ່າຂ້ານ້ອຍວ່າມັນບໍ່ມີໝ່ອງໃດມັນມີຄວາມສຸກເທົ່າກັບບຸນທາງທຳ. ບຸນທາງທຳຄືຫຍັງ? ຄືອາຈານເວົ້າເມື່ອກີ້ ສະຫງົບກາຍ. ແມ່ນບໍ່ອາຈານ? ບໍ່ແມ່ນອາຈານຢາກໄປຢູ່ບໍ່? ວ່າເຈົ້າຈັກຢູ່ວ່າ ສົງໄສຢາກໄປຢູ່. ບໍ່ຄິດຊິໄປອາຈານ ຄູ່ມື້ນີ້ຮູ້ສຶກວ່າ ແຕ່ວ່າຂ້ານ້ອຍຍ່າງຜ່ານໄດ້ເດ້ ມື້ວານມື້ຊືນ. ເອົ້າ ພາອາຈານແຂກຕ່າງປະເທດ. ໂອ້ ໂດຍໆ ພາລາວຍ່າງຈາກແຄມວັດຈັນໄປຮອດເຈົ້າອະນຸວົງ. ຍ່າງຜ່ານຕອນຄົນຫຼາຍບໍ່ອາຈານ? ຄົນຫຼາຍ ແນມເບິ່ງໜ້າແປກໆ ແນມເບິ່ງໜ້າຂ້ານ້ອຍນະແປກໆ. ຂ້ານ້ອຍກໍເສີຍໆ ບໍ່ໄດ້ສົນ. ພະໃນເມືອງເວີຍ ແມ່ນພະບ້ານນອກນະ ບໍ່ເຂີນ ບໍ່ເຂີນເດີ. ໂດຍ ເຮັດເສີຍໆຢູ່. ໂດຍ ສຽງດົນຕີມັນລຶ້ມຕຶ້ມຕຳ ເຮົາກໍເສີຍໆ ເພາະວ່າມັນເປັນເລື່ອງທີ່ບໍ່ໄດ້ຈຳເປັນຕ້ອງໄປຫວັ່ນໄຫວ ເພາະປານໃດ. ກໍຄື ບໍ່ໄດ້ອອນຊອນ ຝຶກມາດີ ຊ້ອມມາດີແລ້ວກໍຈະໃນ ຈັກດີບໍ່ດີ ບໍ່ໄດ້ອອນຊອນເພາະປານໃດ. ກໍບໍ່ໄດ້ອອນຊອນ ບໍ່ໄດ້ຄິດປວດຄິດເຈົ້ານຳເນາະອາຈານເນາະ. ທຳມະດາ ຄັນວ່າພາສາບ້ານເຮົາບໍ່ໄດ້ປວດນຳນະ ບໍ່ໄດ້ອອນຊອນ. ໂດຍ ບາງຄັ້ງແນມເບິ່ງເປັນຕາໜ້າສັງເວດຊ້ຳ ມັນບໍ່ຢາກເວົ້າ. ໂດຍ ແຕ່ວ່າກໍອອກຕົນໂຍມກໍສ່ວນຫຼາຍກໍຄິດວ່າ ໂອ້ ມັນເປັນກະບຸນແບບນັ້ນ ມັນຕ້ອງຄິດວ່າຕ້ອງມ່ວນຕ້ອງເມົາ ແລ້ວເຮັດຈັ່ງໃດອາຈານວ່າຊິໃຫ້ອອກຕົນໂຍມໄດ້ເຂົ້າໃຈວ່າບຸນທີ່ແທ້ຈິງ ຄືອາຈານເວົ້າເມື່ອກີ້ ຄືຄວາມສະຫງົບ ສະຫງົບກາຍ ສະຫງົບວາຈາ ສະຫງົບໃຈ ສະຫງົບໃຈ. ສ່ວນຫຼາຍບຸນແບບຊັ້ນນີ້ ເຂົາເຈົ້າກໍຄິດວ່າມີຄວາມສຸກ ແຕ່ວ່າສຸດທ້າຍແລ້ວມັນກໍທຸກຕາມມາອາຈານ. ໂດຍສະເພາະຄູ່ມື້ນີ້ ຍັງເລື່ອງ ມີຫຼາຍສິ່ງຫຼາຍຢ່າງທີ່ມັນເກີດຂຶ້ນຢູ່ໃນສັງຄົມປັດຈຸບັນ. ອັນນັ້ນກໍບຸນ ອັນນີ້ກໍບຸນ ແຕ່ວ່າສຸດທ້າຍແລ້ວມັນບໍ່ແມ່ນບຸນທີ່ແທ້ຈິງ. ສິ່ງທີ່ເປັນບຸນກໍຄື ໃນທາງພຸດທະສາສະໜາຂອງເຮົາບໍ່ແມ່ນແນວນັ້ນ. ໂດຍ ມັນໂຕໃດກັນແທ້ອາຈານ ບຸນ? ບຸນຄືຄວາມສະຫງົບຈິດສະຫງົບໃຈ. ໂດຍ ຄືຄວາມເບີກບານຈິດເບີກບານໃຈ ທີ່ບໍ່ມີສິ່ງຫຼໍ່ລວງຈາກກິເລດຕັນຫາ. ໂດຍ ບໍ່ມີເຫຍື່ອຫຼໍ່ແບບຄວາມມ່ວນຊື່ນໂຮແຊວແບບນັ້ນ. ບໍ່ມີເຫຍື່ອເນາະອາຈານ. ບໍ່ມີເຫຍື່ອ ພາສາບ້ານເຮົາວ່າເຫຍື່ອ. ອັນນັ້ນເຂົາໄປຕື່ມໃຫ້ກິເລດເດ້. ຖ້າເຫຍື່ອໃນນັ້ນ ຕື່ມເຫຍື່ອໃຫ້ກິເລດ. ໂດຍ ບຸນທາງພຸດທະສາສະໜາຄືພະຍາຍາມລະໃນສິ່ງທີ່ເປັນສິ່ງຍົວະຍວນ ຊວນສະເໜ່ຫາ ສິ່ງມ່ວນຊື່ນ ໂດຍ ທັງຫຼາຍທັງປວງທີ່ມາເຮັດໃຫ້ອິນຊີຂອງເຮົານີ້ທຸກທໍລະມານໄປຕື່ມອີກ. ໂດຍ ຄຳວ່າອິນຊີ ເຜົາຜານອິນຊີ ອິນຊີຄືທັງກາຍ ທັງຕາ ທັງຫູ ທັງດັງ ທັງລີ້ນ ທັງກາຍ ທັງໃຈ. ໂດຍ ຈັກຂຸນທະລິນຊີ ໂສທະລິນຊີ ຈຳພວກນີ້ກໍຄື ໂດຍ ອິນຊີທີ່ທັງຫູ ທັງຕາ ທັງກາຍ ທັງໃຈນີ້. ໂດຍ ຄັນໄປເຮັດແນວນັ້ນກໍຄືທໍລະມານອິນຊີຂອງຕົນເອງ. ຄັນວ່າມາສັງເກດເບິ່ງປັດຈຸບັນ ຂໍອະນຸຍາດນຳອາຈານວ່າຊິເປັນວິທະຍາສາດຫຼືບໍ່ເປັນ ມາສັງເກດເບິ່ງປັດຈຸບັນ ຄົນເຮົາອາຍຸບໍ່ຍືນນີ້ ຍ້ອນວ່າອິນຊີມັນຖືກເຜົາຜານຫຼາຍ. ແມ່ນບໍ່ອາຈານ? ແມ່ນ. ມັນຖືກເຜົາທັງຕາ ຕາກໍເສຍໄວ ຖືກເຜົາທັງຫູ ຫູກໍເສຍໄວ ຂ້ານ້ອຍກໍເສຍເຕີບເລີຍ. ໂດຍ ຖືກຄອມພິວເຕີເຜົາໄວ ຖືກຄອມພິວເຕີເຜົາ. ໂດຍ ໂດຍ ຄັນຊິເວົ້າແລ້ວ ປັດຈຸບັນນີ້ເຮົາເຜົາຕົວເອງທຸກທາງ. ເຮົາກຳລັງເຜົາຕົວເອງເປັນໆນີ້ແຫຼະອາຈານເນາະ. ແຕ່ວ່າເຮົາບໍ່ເຂົ້າໃຈ ເຮົາກໍຄິດວ່າ ສິ່ງນັ້ນມັນເປັນຄວາມສຸກຂອງຂ້ອຍ ຄວາມສຸກຊາວໂລກ ອາຈານບໍ່ຕ້ອງມາເວົ້າມາກ່າວເຖິງບໍ່ນັ້ນ. ແຕ່ວ່າກໍດ້ວຍຄວາມເປັນຫ່ວງເນາະອາຈານ ໂດຍອອກຕົນນິຍົມ ຕ້ອງຮັກສາຕົວນີ້ ຄັນຊັ້ນເຮົາເຜົາໄປກັບອະບາຍຍະມຸກ ເຜົາກັບວ່າສິ່ງເຫຼົ່ານີ້ນີ້ ມັນເຮັດໃຫ້ເຮົາອາຍຸສັ້ນເນາະອາຈານເນາະ. ຄືເຫັນ ຄືຢ່າງເດັກນ້ອຍໄວລຸ້ນລູກຫຼານຂອງເຮົາໄປຕິດຢູ່ ເອົາຕົວເອງໄປເຜົາຢູ່ກັບອະບາຍຍະມຸກອາຈານ ໄປມຶນໄປເມົາມາແລ້ວກໍຂັບລົດໄວ ຫູຕາດັງລີ້ນກາຍໃຈເຜົາມັນຕະຫຼອດເວລາ ບໍ່ມີການລະງັບ ບໍ່ເອົາສິ່ງດີໆເຂົ້າໄປ ສຸດທ້າຍມາກໍຖືກທຳລາຍໂດຍອັດຕະໂນມັດ. ເອົາງ່າຍໆເກີດຂຶ້ນເລີຍ ຄືນິມົນອາຈານເວົ້າຕໍ່ເລື່ອງເຜົາຜານ ຄືມັນທໍລະມານນະອາຈານ. ແຕ່ສຳລັບຊາວໂລກເຂົາເຈົ້າ ເຂົາບໍ່ຄິດວ່າເຂົາຖືກເຜົາ. ໂອ້ ໂດຍ ເຂົາຄິດວ່າເປັນເລື່ອງຄວາມມ່ວນຂອງເຂົາ ຄິດວ່າເປັນເລື່ອງຄວາມມ່ວນ ຄວາມມ່ວນຄວາມຊື່ນ. ໂດຍ ແຕ່ວ່າແນມເບິ່ງໜ້າຂອງແຕ່ລະຄົນເຮັດໜ້າຈ້ອຍຢູ່. ໂດຍ ຄົນທີ່ເຮັດໜ້າຈ້ອຍແທ້ໆ ມັນຄືຄົນບໍ່ມີແຟນ. ບໍ່? ເອີ ໂອ້ ເວລາມ່ວນຊື່ນແນວນັ້ນ ເພິ່ນໄປເພິ່ນບໍ່ມີຄູ່ເດ້. ແນມເບິ່ງໜ້າກໍຮູ້ວ່າຄົນບໍ່ມີແຟນ. ບໍ່ມີແຟນນີ້ ແມ່ນ. ມັນທຸກບໍ່ອາຈານ? ຈັກແລ້ວ ບໍ່ຮູ້ນຳເຂົາເດ້. ຍັງມັນທຸກເພີ່ມ ແຕ່ວ່າສັງເກດອອກ. ໂດຍ ສັງເກດອອກ ຈັ່ງໃດເຂົາເຈົ້າວ່າອາຈານມະຫາສັງເກດ. ໂດຍ ມັນເປັນລັກສະນະແນວນັ້ນ ກໍຄືມັນ ທີ່ຈິງນີ້ມັນກໍບໍ່ໄດ້ມ່ວນພໍປານໃດ ມ່ວນສ່ຳຄາວດຽວ. ໂດຍ ເຂົາເອີ້ນວ່າ ພາສາບ້ານເຮົາກໍເອີ້ນວ່າ ກັບມາບ້ານຂີ້ແມວເຕັມກະດົງຫັ້ນນະ. ໂດຍ ພວກນັ້ນນະ. ກັບມາບ້ານ ເວລາອອກໄປນອກຄືຈັ່ງວ່າ ໂອ້ຍ ເພິ່ນມ່ວນເພິ່ນຊື່ນຄັກ ເອົາແທ້ເອົາວ່າ ເອົາແທ້ເອົາວ່າ ກັບມາເຮືອນຂີ້ແມວເຕັມກະດົງ ກັບຂີ້ແມວເຕັມກະດົງ ຂີ້ແມວເຕັມກະດົງໝາຍຄວາມວ່າແນວໃດ? ເປັນຈັ່ງໃດກັນ? ເຂົ້າຊິຈອກໝໍ້ກໍບໍ່ມີ ໂດຍ ເຂົ້າຊິໜຶ້ງກໍບໍ່ມີ ເຂົ້າຊິໜຶ້ງກໍບໍ່ມີ ໂດຍ ບາງທີຜິດກັນຍ້ອນເປັນຫຍັງຄືເອົາເງິນໄປຫຼິ້ນໄປກິນ ວ່າຊື້ມາ ຈົກມາ ຈົກມາ ບັດເງິນຊິຊື້ເຂົ້າໃຫ້ລູກກິນກໍບໍ່ມີ ມີຈົ່ມເລີຍອາຈານ. ເວົ້າອະນຸຍາດນຳອອກຕົນໂຍມທັງຫຼາຍ ບາງທີອອກຕົນໂຍມຜູ້ຍິງກໍຈົ່ມ ເງິນຊິຊື້ນົມໃຫ້ລູກກິນຍັງບໍ່ມີ ບາງເທື່ອວ່າ ມັນເກີດມາຈາກເຮົາທີ່ວ່າບໍ່ຮູ້ຈັກລະງັບຢັບຢັ້ງຊັ່ງໃຈເລື່ອງອິນຊີຕົວເອງເນາະອາຈານເນາະ. ແມ່ນ ເລື່ອງຫູ ຕາ ໜັງ ລີ້ນ ກາຍ ໃຈ ເຮົາ ພໍເຮົາໄປຫຼົງຢູ່ກັບມັນ ໄປຕິດຢູ່ກັບມັນ ແລ້ວກໍມ່ວນກໍຊື່ນ ລືມມື້ລືມເວັນ ບາງທີລືມຮອດເຮືອນຮອດຊານ ລືມທຸກສິ່ງທຸກຢ່າງ. ເຂົາເຈົ້າຖາມໄປໃສຢູ່ນີ້ ໄປບຸນວ່າຊັ້ນ ແຕ່ວ່າຈັກບຸນຢູ່ໝ່ອງໃດ ຫາບຸນບໍ່ມີ ມັນບໍ່ໄດ້ບຸນ. ບຸນຄືອາຈານເວົ້າ ບຸນຄືມື້ກີ້ນີ້ ມັນເວົ້າເລື່ອງຄວາມສະຫງົບເນາະອາຈານ. ບຸນກໍຄືເມື່ອໃດທີ່ປາສະຈາກຄວາມໂລບ ຄວາມໂກດ ຄວາມຫຼົງ ຈິດໃຈມຸ່ງໝັ້ນຢູ່ໃນທານ ສິນ ພາວະນາ. ໂດຍ ອັນນັ້ນກໍຖືວ່າເປັນການສ້າງຄວາມດີ. ໂດຍ ຜົນຂອງຄວາມດີອັນນັ້ນຈະນຳມາເຊິ່ງຄວາມສຸກ. ຄວາມສຸກອັນນີ້ເປັນຄວາມສຸກທີ່ບໍ່ເຈືອປົນຈາກສິ່ງແຜດເຜົາ ໂດຍ ຂອງກິເລດຕັນຫາ. ໂດຍ ໝາຍຄວາມວ່າຕ້ອງເປັນບຸນທີ່ເປັນການສ້າງພື້ນຖານໄປສູ່ມັກຜົນນິບພານ. ໂດຍ ຄັນບຸນແບບນັ້ນ ມັນບໍ່ແມ່ນການສ້າງພື້ນຖານໄປສູ່ມັກຜົນນິບພານ ມັນຈະດິ່ງໄປສູ່ນະລົກອະເວຈີ. ໂດຍ ເຮົາສົມມຸດວ່າໄປເຕັ້ນ ໄປໂຮ ໄປແຊວ ໄປມ່ວນ ໄປຊື່ນ ຢູ່ບໍ່ຢູ່ກໍມີການຖືແກ້ວເບຍມາທຸບຫົວກັນເຮັດຈັ່ງໃດ? ໂດຍ ໄວລຸ້ນກໍຫວງຜູ້ສາວຈັ່ງຊີ້ ແທງກັນ ແທງກັນ ຕີກັນ ຕີກັນ ອາຈານ ກິນເຫຼົ້າກິນເບຍໄປ ເຜີສະຕິຂາດສະຕິ. ໂດຍ ຈາກຄົນດີກາຍເປັນຄົນບໍ່ດີຈັ່ງຊີ້. ໂດຍ ຈາກເປັນຄົນທີ່ມີສະຕິ ຂີ່ລົດໄປມີສະຕິ ຂີ່ລົດໄປຕຳເສົາໄຟຟ້າ ຈະເປັນຈັ່ງໃດ? ໂດຍ ອ້າວ ມັນແມ່ນບຸນຢູ່ບໍ່ບາດນີ້? ມັນຊິເປັນ ຂ້ານ້ອຍວ່າມັນຊິບໍ່ເປັນບຸນອາຈານ. ມັນຊິເປັນໄປຄືອາຈານວ່າມັນດິ່ງ ຄືມັນເປັນທາງຕັນ. ຄູບາ ຄັນເວົ້າເອົາເລື່ອງຄູບາອາຈານເນາະອາຈານ ອັດຖະກະຖາອາຈານ ໂດຍສະເພາະພໍ່ແມ່ຄູບາອາຈານເພິ່ນເວົ້າວ່າ ມີຢ່າງເພິ່ນບອກວ່າຕັນຫາ ແຮ່ງຫາແຮ່ງຕັນ. ເພິ່ນເວົ້າງ່າຍໆອາຈານ ຂ້ານ້ອຍ ບາງທີຂ້ານ້ອຍກໍປະທັບໃຈຄຳເວົ້າສັ້ນໆເດ້ຂ້ານ້ອຍ. ພໍ່ແມ່ຄູບາອາຈານ ຄືພໍ່ທ່ານໃຫຍ່ເຮົາ ພໍ່ທ່ານປອງ ບາງທີເພິ່ນກໍເວົ້າສັ້ນໆ ຄືພໍ່ທ່ານຄຳຕັນ ດົງບາລານ ເພິ່ນກໍເວົ້າສັ້ນໆອາຈານ. ເພິ່ນເວົ້າຕັນຫາແຮ່ງຫາແຮ່ງຕັນ. ແລ້ວມັນ ຂ້ານ້ອຍມາສັງເກດຄຳເວົ້າຂອງເພິ່ນ ເອ ຄຳວ່າຕັນຫາມັນແຮ່ງຫາແຮ່ງຕັນ ຄືສະພາບທີ່ອາຈານເວົ້າເມື່ອກີ້ນີ້ວ່າເນາະ ກິນລົງໄປແລ້ວ ມັນຢູ່ໃນວົງຂອງຄວາມໂລບ. ຄວາມໂລບຄືຫຍັງ? ໂລບຢາກກິນຢາກດື່ມ ໂລບຊິອີ່ຫຍັງຕ່າງໆ. ເວລາມັນໄປເຫັນແລ້ວໂລບອີ່ຫຍັງຫຼາຍຢ່າງທີ່ມັນເກີດຂຶ້ນຢູ່ໃນວົງນັ້ນແລ້ວ ໃນເມື່ອມັນເກີດຄວາມໂລບ ເອົາບໍລິໂພກເຂົ້າໄປ ບໍລິໂພກເຂົ້າໄປ ມັນໜັກໜ່ວງ ບາດນີ້ສະສົມມາກາຍເປັນຄວາມໂມໂຫໂທໂສ. ຢັບຢັ້ງຊັ່ງໃຈບໍ່ໄດ້ ຢັບຢັ້ງອາລົມເຈົ້າຂອງບໍ່ໄດ້ ຢູ່ດີໆກໍເອົາແກ້ວຂຶ້ນມາຕີຫົວກັນ ແຕກແຕນແລ່ນມ້າງໄປ. ຢູ່ດີໆ ເຈົ້າໜ້າທີ່ກໍກວດແລ້ວກວດອີກ ຫ້າມຖືຂອງມີຄົມເຂົ້າໄປ ແຕ່ວ່າຄັດເຕີກໍບໍ່ແມ່ນຂອງມີຄົມ ຖືເຂົ້າໄປກໍປາດກັນກໍມີບາງເທື່ອກໍ ທັງອີ່ຫຍັງຫຼາຍຢ່າງ ມັນເກີດຄວາມໂມໂຫໂທໂສຕາມມາ ບັດນີ້ຄວາມຫຼົງ ຄວາມຫຼົງຕາມມາ ຄືອາຈານວ່າ ມັນບໍ່ຮູ້ແຈ້ງເນາະອາຈານ ມັນມືດ ມັນຢູ່ໃນວົງຂອງຄວາມມືດເດ້ ມືດ ຄົນຊິໄດ້ຍິນຄຳເວົ້າຕະຫຼອດວ່າມືດແປດດ້ານນະອາຈານ ແຕ່ມັນກາຍແປດດ້ານຕິເນາະ ມັນຊິລວມກັນເປັນຫຼາຍທີ່ວ່າ ແປດລ້ານນີ້ມັນກໍບໍ່ແຮງລະ ແຕ່ວ່າໜັກໜ່ວງເຂົ້າໄປນັ້ນ ມັນມີຫຼາຍສິ່ງຫຼາຍຢ່າງທີ່ມັນເກີດຂຶ້ນ ມັນກໍເລີຍກາຍບໍ່ເປັນບຸນທີ່ແທ້ຈິງ ທີ່ວ່າສາເຫດທີ່ເວົ້າຈັ່ງຊີ້ ຄືຫຍັງອອກຕົນໂຍມທັງຫຼາຍ ຢາກໃຫ້ໄດ້ເຂົ້າໃຈ ໂດຍສະເພາະບຸນ ຄືອາຈານເວົ້າບຸນທາງສາສະໜາເມື່ອກີ້ ເວົ້າເລື່ອງຄວາມສະຫງົບເນາະອາຈານ ເວົ້າເລື່ອງຄວາມສະຫງົບ ເວົ້າເລື່ອງຄວາມບໍ່ແຜດບໍ່ເຜົາ ນັ່ງຢູ່ສະບາຍ ຢູ່ກັບຕົນເອງ ຢູ່ກັບລົມຫາຍໃຈ ຢູ່ກັບເຫັນສະພາບ ເຫັນທຸກສະພາບຕາມຄວາມເປັນຈິງ ທີ່ອາຈານເຄີຍເວົ້າຕະຫຼອດວ່າ ຄືເຫັນທຸກສະພາບຕາມຄວາມເປັນຈິງ ແຕ່ວ່າໄປຢູ່ໃນຫັ້ນນີ້ ສ່ວນຫຼາຍບໍ່ເຫັນຕາມຄວາມເປັນຈິງເນາະອາຈານເນາະ ສ່ວນຫຼາຍກໍໄປ ກໍຄັນຕິດແລ້ວ ຄັນພາກັນຕິດ ຄັນຫຼິ້ນ ຄັນມ່ວນ ຄັນໄປແບບນັ້ນຄືເອີ້ນວ່າສ່ວນຫຼາຍຕາມໃຈກິເລດ ຕາມໃຈກິເລດບໍ່ ໃຈບໍ່ໄດ້ຢູ່ເໜືອກິເລດ ບໍ່ໄດ້ຢູ່ເໜືອຄວາມໂລບ ຄວາມໂກດ ຄວາມຫຼົງ ກິເລດຕັນຫາບໍ່ໄດ້ຢູ່ເໜືອ ໂດຍ ໝາຍວ່າຕົກເປັນທາດຕາມໃຈມັນ ມັນສັ່ງໃຫ້ມ່ວນກໍມ່ວນ ມັນສັ່ງໃຫ້ໂຮກໍໂຮ ສັ່ງໃຫ້ແຊວກໍແຊວ ສັ່ງໃຫ້ຜິດໝູ່ກໍຜິດ ໂດຍ ກໍເອີ້ນວ່າຕາມໃຈ ຕາມໃຈທີ່ເປັນປຸຖຸຊົນ ຕາມໃຈກິເລດຕົນເອງທີ່ມັນສັ່ງ ໂດຍ ແຕ່ບຸກຄົນໃດທີ່ສະຫຼາດ ບຸກຄົນໃດທີ່ສາມາດຄວບຄຸມຕົວເອງໄດ້ ກໍຢູ່ເໜືອຈິດໃຈແນວນັ້ນ ໂດຍ ກໍບໍ່ໄດ້ຕົກເປັນທາດແບບນັ້ນ ໂດຍ ແຕ່ກໍບໍ່ໝາຍຄວາມວ່າບຸນປະເພນີແບບນີ້ເຮົາຈະບໍ່ສົ່ງເສີມ ໂດຍ ຄັນບໍ່ມີບຸນແບບນີ້ກໍບໍ່ຖືວ່າມັນບໍ່ຄົບອົງປະກອບຂອງ ໂດຍ ປະເພນີວັດທະນະທຳ ແຕ່ວ່າ ໂດຍ ຕ້ອງໃຫ້ຢູ່ໃນກອບ ແຕ່ຢູ່ໃນກອບມາດຕະຖານ ກອບມາດຕະຖານ ຂອງຄວາມຖືກຕ້ອງຕາມກົດໝາຍບ້ານເມືອງກໍດີ ຫຼືວ່າຕາມ ສິນລະທຳກໍດີເນາະອາຈານ ບໍ່ໃຫ້ມັນເກີນມາດຕະຖານ ບໍ່ໃຫ້ມັນເກີນມາດຕະຖານ. ໂດຍ ແຕ່ຂ້ານ້ອຍກໍເຊື່ອວ່າທາງອົງການຈັດຕັ້ງອຳນາດການປົກຄອງມັນກໍພະຍາຍາມ ໂດຍ ຄວບຄຸມດູແລຢູ່ດອກ. ໂດຍ ມັນກໍເປັນເລື່ອງຂອງຊາວໂລກເນາະ. ໂດຍ ເພິ່ນເຮັດໜ້າທີ່ເພິ່ນປະຈຳ ເຮັດໜ້າທີ່ຢູ່ດອກ. ໂດຍ ເຫັນ ໂດຍ ທະຫານຕຳຫຼວດເພິ່ນກໍປ່ຽນເວນປ່ຽນຍາມກັນ ໂດຍ ໄປສອດສ່ອງດູແລເບິ່ງແຍງ ໂດຍ ຄວາມສະຫງົບຮຽບຮ້ອຍ. ໂດຍ ແຕ່ວ່າມັນກໍເປັນເລື່ອງຂອງໂລກ. ໂດຍ ເລື່ອງຂອງໂລກກໍຢ່າເຂົາ. ໂດຍ ກໍຢ່າເພິ່ນ ແຕ່ວ່າ ເວົ້າສູ່ຟັງຊື່ໆ ກໍເວົ້າສູ່ຟັງ ແລ້ວກໍເວົ້າເອົາວ່າຢາກໃຫ້ມີສະຕິອາຈານ ຢາກໃຫ້ມີສະຕິຕື່ມໃນການຫຼິ້ນບຸນທ່ຽວບຸນ ໃນການຫຼິ້ນບຸນທ່ຽວບຸນ. ບໍ່ໝາຍຄວາມວ່າບໍ່ຢາກໃຫ້ມີ ບໍ່ໝາຍຄວາມວ່າພະອິດສາບໍ່ ຈັ່ງ ໂດຍ ບໍ່ມີໂອກາດໄດ້ໄປຄືໝູ່ ຫາເວົ້າຕັ້ງແຕ່ອັນນັ້ນ ບໍ່ແມ່ນບຸນ ຫາເວົ້າແຕ່ເລື່ອງຜູ້ອື່ນ ບໍ່ແມ່ນ. ກໍຄືຢາກໃຫ້ບ້ານເມືອງມີຄວາມສະຫງົບ ມີຄວາມສັນຕິ ເວລາອອກຕົນຍາດໂຍມໄປທ່ຽວບຸນ ກໍບໍ່ຢາກໃຫ້ມີບັນຫານັ້ນບັນຫານີ້ເກີດຂຶ້ນເນາະອາຈານ. ເພາະວ່າກໍບໍ່ໝາຍຄວາມວ່າບໍ່ໃຫ້ຫຼິ້ນ ບໍ່ໃຫ້ກິນ ບໍ່ໃຫ້ທ່ຽວ ບໍ່ໃຫ້ມ່ວນດອກ ແຕ່ວ່າອັນໃດຜິດອັນໃດຖືກ ແຕ່ວ່າຄັນເຮົາປະຕິບັດຕົວເອງຕະຫຼອດ ແລ້ວເຮົາປະຕິບັດຕໍ່ເນື່ອງ ເຮົາຊິເຫັນເນາະອາຈານ ເຮົາຊິເຫັນວ່າ ໂອ້ຍ ມັນໄປມັນກໍສ່ຳນັ້ນແຫຼະ ມັນບໍ່ໄດ້ມີຫຍັງຫຼາຍ ກໍໄປມ່ວນໄປຊື່ນໄປຈັ່ງຊັ້ນລະ ມັນບໍ່ມີໝ່ອງໃດມີຄວາມສຸກເທົ່າກັບຢູ່ງຽບໆ ແລ້ວກໍຄັນບໍ່ເຂົ້າໃຈອາຈານ ຄືຂ້ານ້ອຍວ່ານະ ພໍ່ແມ່ຄູບາອາຈານ ຜູ້ເຖົ້າຜູ້ແກ່ເພິ່ນມັກເວົ້າ ໂດຍ ອັນວ່າກັບມາບ້ານຂີ້ແມວເຕັມກະໂຫຼງ ໂດຍ ໂດຍ ຍາມມ່ວນ ຄົນທີ່ເມືອງຈັກຊິເຂົ້າໃຈຫຼືບໍ່ສຳນວນຕົວນີ້ນະ ຊິເຂົ້າໃຈຕິນະ ເຂົ້າໃຈຢູ່ດອກເນາະ ຂີ້ແມວເຕັມກະດົງ ແຕ່ວ່າສ່ວນຫຼາຍເພິ່ນກໍຈະອອກຈາກບ້ານເປັນເທວະດາ ກັບມາບ່ອນນອນກໍເປັນແນວອື່ນໄປ ຫຍັງທີ່ວ່າສ່ວນຫຼາຍໄວໜຸ່ມເຂົາເຈົ້າຮູ້ ທາງຕົວນັ້ນອາຈານເຂົ້າໃຈ ແຕ່ວ່າຄືອາຈານເພິ່ນເວົ້າມາເມື່ອກີ້ ກໍດ້ວຍຄວາມປາດຖະໜາດີ ຢາກໃຫ້ອອກຕົນໂຍມທັງຫຼາຍ ແຕ່ວ່າກໍກາຍມາເມື່ອກີ້ນີ້ ອາຈານ ຜ່ານມາເມື່ອກີ້ນີ້ ເຫັນກໍສະອາດສະອ້ານ ກໍໄຄຢູ່ ກາງຄືນແລ້ວອອກຕົນໂຍມກໍພາກັນເມັດມາປັດກວາດ ບໍ່ຄ່ອຍຊະຂີ້ເຫຍື້ອ ບໍ່ໄດ້ຄ່ອຍສົກກະປົກ. ປົກກະຕິໄປບາງເທື່ອມີງານທີ່ວ່າຫຼັງຈາກເລີກ ສົມມຸດຕື່ນມາຕອນເຊົ້ານີ້ ຈັກຖົງຢາງ ຈັກຫຍັງໝຸ່ນໃນປຸ້ຍ ແຕ່ກາຍມາເມື່ອກີ້ນີ້ກໍເຫັນຄວາມງົດງາມ ອາຈານ ກໍສະອາດສະອ້ານ. ໂດຍ ແຕ່ສິ່ງສຳຄັນໃນງານບຸນຍິ່ງໃຫຍ່ແນວນີ້ ອອກຕົນຍາດໂຍມ ພໍ່ແມ່ປະຊາຊົນຄວນຈະເປັນຫູເປັນຕາໃຫ້ແກ່ ຊ່ອຍເຈົ້າໜ້າທີ່ ຊ່ອຍເຈົ້າໜ້າທີ່ ເປັນຫູເປັນຕາ ຮັກສາຄວາມສະຫງົບ. ໂດຍ ລະວັງພວກໂຈນພວກມານທັງຫຼາຍທັງປວງມາສວຍໂອກາດໃນການສ້າງຄວາມປັ່ນປ່ວນ. ໂດຍ ຄັນຊິເວົ້າແບບທາງການນຳເພິ່ນເວົ້າກໍທຸກຄົນຕ້ອງເປັນເຈົ້າການອາຈານ ທຸກຄົນຕ້ອງເປັນຕາ ເປັນຫູເປັນຕາເບິ່ງນຳກັນ. ໂດຍ ໂດຍ ເປັນເຈົ້າການຕົວເອງ ເປັນເຈົ້າການຕົວເອງໃນການທີ່ວ່າ ຄັນເວົ້າແລ້ວເປັນຄຳວ່າເປັນເຈົ້າການຕົວເອງ ໝາຍເຖິງຕ້ອງບໍລິຫານຈັດການຕົວເອງ. ພາສາທາງທຳກໍເປັນສະຕິ ທຸກຄົນຕ້ອງມີສະຕິນຳກັນເບິດ. ໂດຍ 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 ແຕ່ວ່າເພິ່ນໃຊ້ຄຳວ່າເປັນເຈົ້າການຕົວເອງ ເປັນເຈົ້າການຕົວເອງ. ໂດຍ ກັບພາສາໂລກກັບພາສາທຳບໍ່ໄດ້ຕ່າງກັນ ບໍ່ຕ່າງ ໃກ້ໆກັນ ຄວາມໝາຍອະທິບາຍໃຫ້ເຂົ້າກັນກໍໄດ້. ໂດຍ ໂດຍ ແຕ່ວ່າຕ້ອງມີສະຕິລະມັດລະວັງ ເປັນເຈົ້າການຕົວເອງ ຄືເບິ່ງແຍງຮັກສາຕົວເອງ ຄັນໄປເປັນຄອບເປັນຄົວກໍເບິ່ງແຍງຮັກສາລູກເຕົ້າທັງແມ່ອອກທີ່ໄປນຳ. ແມ່ນ ບາງເທື່ອຈັກໄປຫຼົງຈູງແຂນໄປກໍມີອາຈານ ບາງເທື່ອຫຼົງກັນ ບໍ່ຂາດສະຕິ ບໍ່ລະມັດລະວັງ ບາງທີກໍລູກຈູງແຂນລູກເຈົ້າຂອງດີໆ ກໍໄປຈັບແຂນໃຜມາ ບາງເທື່ອກໍດີເນາະ. ລູກຈະໄປໃສຈ້ອຍບັດນີ້ ລູກຈະໄປໃສຈ້ອຍກໍມີ ບາງເທື່ອກໍຄອບທີ່ວ່າບາງທີເຮົາກໍມົວເມົາ ເຮົາເພີນກໍເພີນໄປ ເພີນກັບອັນການເຜົາຜານອາຈານ ເພີນກັບການເຜົາຜານອິນຊີ ເຜົາໄປແລ້ວເຜົາແລ້ວເຜົາອີກ ກັບຄືນມາເຮືອນ ບາງທີກໍແລກຢູ່ ບາງຄົນວ່າ ໂອ້ ໂຊກດີ ພໍດີວັນພະຫັດ ມື້ນີ້ກໍເປັນວັນພະຫັດຢູ່ ມື້ອື່ນວັນສຸກກໍສ່ຳວັນເສົາ ກໍຕໍ່ເນື່ອງ ກໍໄດ້ພັກຜ່ອນຢູ່ ເອົາເຕັມທີ່ ເພິ່ນວ່າ ແຕ່ວ່າມັນກໍເຜົາຜານເຕັມທີ່ ທຸກສິ່ງທຸກຢ່າງ ມັນມີຂີດຈຳກັດຂອງມັນເນາະອາຈານ ໃນການໃຊ້ງານເນາະ ເນາະ. ແມ່ນແລ້ວ ຕາກໍມີຂີດຈຳກັດຂອງຕາ ຫູກໍມີຂີດຈຳກັດຂອງຫູ ໃຈມັນກໍມີຂີດຈຳກັດຂອງມັນ ກາຍ ຫູ ຕາ ໜັງ ລີ້ນ ກາຍ ໃຈ ມັນມີຂີດຈຳກັດຂອງມັນ ມີມາດຕະຖານຂອງມັນໃນການໃຊ້ ເພາະສະນັ້ນອອກຕົນໂຍມທັງຫຼາຍ ໃຫ້ຄືອາຈານເພິ່ນເວົ້າມາແລ້ວວ່າ ເຮົາເຜົາຜານຕົວເອງ ກໍຢ່າເຜົາຕົວເອງຕະຫຼອດເວລາຫຼາຍ ຕ້ອງຮູ້ຈັກບໍລິຫານຕົວເອງແດ່ ຕ້ອງຮູ້ຈັກທີ່ວ່າຫຼີກລ່ຽງນຳ ຄັນເຮົາເຜົາຕົວເອງຕະຫຼອດເວລາແລ້ວ ມັນຊິເຮັດໃຫ້ມີບັນຫາເນາະອາຈານເນາະ ມີບັນຫາຕໍ່ທຸກຢ່າງ. ໂດຍ ລອງເປີດສາຍເບິ່ງ ຊິມີຄົນຟັງຢູ່ບໍ່ມື້ນີ້? ໂດຍ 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 ອອກພັນສາມື້ນີ້ ພາກັນໄປບຸນຊ່ວງເຮືອບໍ່ໄດ້ບໍ່ຈັກ ເວລາມື້ນີ້ເປີດສາຍໃຫ້ໄດ້ຫຼາຍເນາະອາຈານເນາະ ແຕ່ວ່າກ່ອນທີ່ເປີດສາຍ ຂ້ານ້ອຍຂໍປະຊາສຳພັນໃຫ້ອອກຕົນຍາດໂຍມໄດ້ຈັກ ເຂົ້າໃຈໄດ້ຟັງຈັກໜ້ອຍ ອອກຕົນໂຍມທັງຫຼາຍ ຮຽນເຊີນຈະເລີນພອນເຂົ້າຮ່ວມ ໂດຍສະເພາະເຂົ້າຮ່ວມການຝຶກຝົນຕົນເອງທາງພຸດທະສາສະໜາ ເປັນຫົນທາງແຫ່ງການມີຊີວິດຢ່າງມີຄວາມສຸກ ໃຫ້ເຮົາຢູ່ກັບຊີວິດປະຈຳວັນ ແລະ ວຽກງານໄດ້ດ້ວຍລົມຫາຍໃຈທີ່ສຸກສະຫງົບ ກັບມາສູ່ຄວາມດີງາມ ແລະ ມີສະຕິປັນຍາ ຫາທາງແກ້ໄຂຊີວິດຕົວເອງໄດ້. ເພິ່ນໃສ່ຫົວຂໍ້ວ່າສຸກແທ້ໃນຊີວິດ ເລີ່ມຕົ້ນວັນທີ 11 ຫາວັນທີ 13 ເດືອນຕຸລາ 2014 ໂດຍພະອາຈານສີທົນ ໄຊຍະວົງສອນ ແລະ ຄະນະວິປັດສະນາຈານ ທີ່ວັດປ່ານາຄູນນ້ອຍ. ອອກຕົນໂຍມຮ່ວມບໍລິຈາກໄດ້ ຄ່າໃຊ້ຈ່າຍໄດ້ຕາມກຳລັງເດີ. ແຕ່ຍັງຊິບອກເບີຕິດຕໍ່ໃຫ້. ເອົາ ຮັບສາຍອາຈານ ພໍດີເປີດສາຍກໍໂທປັບໂລດ ບໍ່ທັນບອກ. ຈະເລີນພອນ. ຂໍນ້ອມນະມັດສະການພະອາຈານ. ຈະເລີນພອນ. ຂໍໃຫ້ພະອາຈານອະທິບາຍເລື່ອງອັນຫໍ່ເຂົ້າສາກນະ ໃຫ້ອັນຍາດຕິທຳຟັງແດ່ນະ. ເປັນຫຍັງເພິ່ນຄ່ອຍເຮັດອັນ ບຸນຫໍ່ເຂົ້າສາກນີ້ນາ. ອໍ ຈະເລີນພອນ ຈະເລີນພອນ. ສາທຸ. ຈະເລີນພອນ. ຟັງທາງວິທະຍຸເນາະແມ່ເນາະ. ນິມົນອາຈານໃຫ້ຄວາມໝາຍຈັກໜ່ອຍກັນນະ ເປັນຫຍັງຄືວ່າບຸນເຂົ້າສາກ ເປັນຫຍັງຕ້ອງເຮັດບຸນເຂົ້າສາກ ບຸນເຂົ້າສະຫຼາກ ພາສາບ້ານເຮົາ ທີ່ບຸນເຂົ້າສາກ ໂດຍທົ່ວໄປທີ່ວ່າເປັນຄຳທີ່ວ່າຮູ້ຈັກກັນດີ ບຸນເຂົ້າສາກ ເວົ້າງ່າຍໆ ບໍ່ເວົ້າເຂົ້າສະຫຼາກ. ໂດຍ ອາຈານລອງອະທິບາຍໃຫ້ເພິ່ນຟັງເບິ່ງ. ໂດຍ ໃຫ້ເຂົາອະທິບາຍບໍ່? ອະທິບາຍໂລດ. ຄຳວ່າບຸນເຂົ້າສາກ ອັນນີ້ມັນຜ່ານມາຕັ້ງແຕ່ເດືອນ 10 ເພັງພຸ້ນລະ ອອກຕົນໂຍມທັງຫຼາຍ ແຕ່ວ່າມີຄຳຖາມມາແລ້ວກໍຕ້ອງຕອບໃຫ້. ບຸນເຂົ້າສາກກັບບຸນເຂົ້າປະທັບດິນກໍຄ້າຍໆກັນ ຄວາມເປັນມາກໍຄ້າຍແບບດຽວກັນ ອອກຕົນໂຍມທັງຫຼາຍ. ຄຳວ່າສາກ ຄຳວ່າສະຫຼາກກໍແປວ່າຈົກເອົາ ໂດຍທົ່ວໄປທີ່ເຮົາກໍຄຳວ່າສະຫຼາກ ເວລາເພິ່ນເຮັດໄປຖວາຍພໍ່ແມ່ຄູບາອາຈານຢູ່ວັດ ສະໄໝກ່ອນອາຈານ ສະໄໝກ່ອນເພິ່ນກໍເຮັດມາແລ້ວກໍໃຫ້ເລືອກ ກໍຈົກສະຫຼາກເອົາ ເພິ່ນໃຊ້ ເພິ່ນຈຶ່ງວ່າບຸນເຂົ້າສະຫຼາກ ຫຼືວ່າບຸນເຂົ້າສາກ ທີ່ເຮົາຮູ້ກັນໂດຍທົ່ວໄປ ກໍເປັນການອຸທິດບຸນກຸສົນໃຫ້ເປຕະຊົນ ບຸບພະກາລີຊົນ ຜູ້ບັນພະບຸລຸດຂອງເຮົາ ຜູ້ລ່ວງລັບດັບຫາຍໄປແລ້ວ. ແຕ່ວ່າຕາມທີ່ເພິ່ນ ຄັນວ່າເລື່ອງຄວາມເຊື່ອ ທີ່ພໍ່ແມ່ເພິ່ນເວົ້າສືບກັນມາ ກໍຕັ້ງແຕ່ເພິ່ນເປີດປະຕູ ຕັ້ງແຕ່ມື້ແຮມ 15 ຄ່ຳອາຈານ ເປີດປະຕູນະລົກຕັ້ງແຕ່ມື້ແຮມ 15 ຄ່ຳເດືອນ 9 ມາຈົນຮອດເດືອນ 10 ເພັງ. ອັນນີ້ເປັນໄລຍະເກນທີ່ເພິ່ນເປີດປະຕູໃຫ້ ເພື່ອອຸທິດສ່ວນບຸນກຸສົນໃຫ້ແກ່ເປດທັງຫຼາຍ ໃຫ້ແກ່ພໍ່ແມ່ຍາດຕິພີ່ນ້ອງ ເພິ່ນໂດຍຍົກນິທານຕັ້ງແຕ່ເຂົ້າປະທັບດິນມາ ກໍເລື່ອງນິທານພະເຈົ້າພິມພິສານ ເປດຂອງພີ່ນ້ອງພະເຈົ້າພິມພິສານ ມາຂໍສ່ວນບຸນກຸສົນ ແລະ ອຸທິດສ່ວນບຸນກຸສົນໃຫ້ບໍ່ໄດ້ຮັບບຸນກຸສົນ ກໍເພິ່ນກໍຍົກນິທານຕົວນັ້ນມາປຽບທຽບຕໍ່ເນື່ອງໃສ່ກັນຈົນຮອດເດືອນ 10 ກໍປິດປະຕູ. ອັນນີ້ຄືຄວາມເຊື່ອ. ຄັນເວົ້າເລື່ອງຕາມທຳວິໄນແລ້ວ ທີ່ເພິ່ນມີພຸດທະບັນຍັດບໍ່ ມີພຸດທະເຈົ້າບັນຍັດໄວ້ໃນພະໄຕປິດົກບໍ່ ກັບຢ່າງບຸນເຂົ້າປະທັບດິນ ບຸນເຂົ້າສະຫຼາກນີ້ ເພິ່ນກໍບໍ່ໄດ້ມີບັນຍັດໄວ້ ອອກຕົນໂຍມທັງຫຼາຍ ແຕ່ເຮົາກໍສືບເນື່ອງກັນມາ ຖືວ່າເປັນປະເພນີ ເປັນຮີດ 12 ເຮົາກໍເວົ້າລະຮີດກໍຄືຮີດ 12 ຮີດທີ 9 ຮີດທີ 10 ຮີດທີ 9 ເຂົ້າປະທັບດິນ ຮີດທີ 10 ເຂົ້າສະຫຼາກ. ອັນນີ້ກໍສືບເນື່ອງໃສ່ກັນ ຖືວ່າເປັນການອຸທິດບຸນກຸສົນໃຫ້ແກ່ຍາດຕິພີ່ນ້ອງເປຕະຊົນ ຄວາມໝາຍທີ່ເຮົາເຂົ້າໃຈຄຳວ່າສະຫຼາກ. ເອົາສາຍໃໝ່ ອອກຕົນໂຍມທັງຫຼາຍ ອາຈານມີຫຍັງເສີມບໍ່ນະ? ມີຫຍັງເພີ່ມບໍ່? ໂດຍ ມີຫຍັງເພີ່ມສະຫຼາກ? ທີ່ຈິງແລ້ວມັນກໍເປັນກິດຈະກຳ ໂດຍ ຊວນຄົນເຮັດບຸນຊື່ ໆ ໂດຍ ຊັກຊວນຄົນເຂົ້າມາ ຊັກຊວນຄົນເຮັດບຸນຊື່ ໆ ໂດຍ ສົມມຸດວ່າຢາກຈົກສະຫຼາກທຸກເດືອນໄດ້ບໍ່? ໄດ້. ຈົກສະຫຼາກທຸກງານໄດ້ບໍ່? ໄດ້ເບິດ ບໍ່ຈຳເປັນຕ້ອງແມ່ນເດືອນນັ້ນ ບໍ່ຈຳເປັນຕ້ອງເດືອນ 10 ຢ່າງດຽວ ບໍ່ແມ່ນຈຳເປັນຕ້ອງເດືອນ 10 ຈົກສະຫຼາກ ມັນເປັນກິດຈະກຳ ໂດຍ ຊວນຄົນເຮັດບຸນຊື່ ເປັນກິດຈະກຳຊວນຄົນເຂົ້າ ສຳຄັນຢູ່ທີ່ເນື້ອໃນໃຈຄວາມຂອງການເຮັດບຸນ ໂດຍ ທີ່ວ່າເຮັດຍາມໃດກໍໄດ້ ວ່າຈຸດປະສົງເຮົາເຮັດເພື່ອຫຍັງ ເຮົາເຮັດຫຍັງ ເຮົາເຮັດແລ້ວໄດ້ຈັ່ງໃດ ມີປະໂຫຍດຫຍັງເນາະອາຈານ. ແມ່ນ. ໂດຍ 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 ແລ້ວກໍຈຸດປະສົງແທ້ໆຂອງການເຮັດບຸນເຂົ້າສະຫຼາກຫັ້ນ ເພື່ອເຮັດໃຫ້ຄົນຮູ້ຈັກວ່າ ທຸກຄົນມີປະຊາທິປະໄຕໃນການເຮັດບຸນ. ໂອ້ ໂດຍ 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 ເວລາຈົກຖືກແລ້ວ ຜູ້ໃດຖືກຂອງໃຜກໍຕ້ອງຖວາຍໃຫ້ຜູ້ນັ້ນ ເຄນຜູ້ນັ້ນ ບໍ່ວ່າຈົວນ້ອຍ ບໍ່ວ່າຄູບາອາຈານ ຜູ້ໃຫຍ່ຜູ້ນ້ອຍ ໂດຍ ເພາະວ່າແມ່ອອກສ່ວນໃຫຍ່ຢາກຖວາຍແຕ່ພະອົງໃຫຍ່ໆ ຄັນໄປທາງວັດກໍຢາກຖວາຍແຕ່ເຈົ້າອາວາດ ຖວາຍແຕ່ເຈົ້າອາວາດ ຈົວນ້ອຍກໍຫິວ ເຫັນຈົວນ້ອຍບໍ່ຢາກສົນ ຈົວນ້ອຍກໍຫິວ ຄັນຄູບາອາຈານບໍ່ມີເມດຕານະ ຈົວນ້ອຍກໍຫິວ ແຕ່ວ່າ ໂດຍ ເຈົ້າອາວາດມັນກໍໃຫ້ເບິດດອກ ກໍແບ່ງປັນ ແບ່ງປັນ. ໂດຍ ມາເວົ້າເລື່ອງ ຄັນວ່າຈົກສະຫຼາກ ເວົ້າເລື່ອງປະຊາທິປະໄຕເນາະອາຈານເນາະ ປະຊາທິປະໄຕ ທີ່ແມ້ກະທັ່ງທີ່ວ່າເປັນຜູ້ນຳບໍ່ໄປວັດ ສົມມຸດວ່າຈົກຖືກສະຫຼາກຖືກຈົວນ້ອຍ ກໍຕ້ອງຖວາຍຈົວນ້ອຍ ຖວາຍຈົວນ້ອຍ ໂດຍບໍ່ໄດ້ຈຳກັດ ຄັນເວົ້າງ່າຍແລ້ວກໍບໍ່ໃຫ້ມີການແບ່ງຊົນຊັ້ນວັນນະ ບໍ່ມີການແບ່ງຊົນຊັ້ນວັນນະ ໂດຍ 0302821 ອອກຕົນໂຍມທັງຫຼາຍ ເປີດສາຍໃຫ້ຫຼາຍໆແດ່ ມີຫຍັງຢາກລົມ ມີຫຍັງຢາກຖາມ ຢາກໄດ້ຄຳຕອບທີ່ເຮົາຂ້ອງຄາຢູ່ໃນຈິດໃນໃຈ ແຕ່ຍົກເວັ້ນຫ້າມໄປເວົ້າໄປວ່າໄປຕິເພິ່ນເດີ ຕິລາຍການສະຕິມະຫາປັນຍາເກີດໄດ້ ແຕ່ວ່າບໍ່ໃຫ້ໄປຕິໄປເວົ້າໄປກ່າວໄປວ່າທາງອື່ນ. 0302821 ເບີອອນລາຍສາຍໜ້າໄມປະຈຳ ທີ່ອອກຕົນຍາດໂຍມທັງຫຼາຍຮູ້ ແລະກໍຄຸ້ນເຄີຍ ເປີດໃຫ້ມີຄຳຖາມ ເປີດໃຫ້ສົນທະນາກັບພໍ່ແມ່ຄູບາອາຈານເປັນປະຈຳ. ມີຫຍັງຢາກຖາມ ຢາກໄດ້ຄຳຕອບ ທາງອາຈານໄຊເດດເພິ່ນກໍຮຽນເຊີນຈະເລີນພອນ ໂທເຂົ້າມາໄດ້ 0302821. ຈະເລີນພອນ. ຄືວ່າສຽງຢາກຄ່ອຍໆ ຫຍັບອອກໄກໆວິທະຍຸໜ່ອຍເດີແມ່. ຫຍັບອອກໄກໆວິທະຍຸແດ່ ເພາະວ່າຫອນ ເພາະວ່າຄັນຢູ່ໃກ້ວິທະຍຸຫອນ. ຢ່າຊິເອີ້ນເພິ່ນແມ່ເດ້ ຍັງໜຸ່ມຢູ່ເດ້ຫັ້ນນະ ສຽງນະ. ແມ່ອອກ ຫຍັບອອກໄກໆວິທະຍຸແດ່. ຖາມ ໄດ້ຍິນບໍ່? ໄດ້ຍິນບໍ່? ຖາມມາເລີຍ. ໄດ້ຍິນ ໄດ້ຍິນ ໂດຍ. ຂ້ານ້ອຍມີຄຳຖາມວ່າ ມື້ວານນີ້ໄປເຮັດບຸນເນາະ ແລ້ວບັງເອີນວ່າເອົາເຄື່ອງໄປຖວາຍຢູ່ຕໍ່ໜ້າສິມຫັ້ນນະ ພາຍໃນສິມຫັ້ນນະ. ແລ້ວບັດນີ້ເພິ່ນຫ້າມວ່າ ມີແມ່ຕູ້ໜຶ່ງເອີ້ນໃສ່ວ່າ ຜູ້ຍິງຫ້າມເຂົ້າໃນສິມເດີ ຊີ້ນະ. ຈະເລີນພອນ. ໂດຍ ແລ້ວຂ້ານ້ອຍມີຄຳຖາມວ່າ ເພິ່ນມີຂໍ້ຫ້າມບໍ່ວ່າ ຫ້າມຜູ້ຍິງໄປເຂົ້າໃນສິມ? ເອົາ ຈະເລີນພອນ ມີຄຳຖາມ ວັດໃດ ໄດ້ຖາມໃຫ້ອອກວັດໃດ? ໂດຍ. ບ້ານໃດແມ່ອອກ? ບໍ່ບອກ ບໍ່ບອກ. ຈະເລີນພອນ ຈະເລີນພອນ. ອາຈານນິມົນກັນໜ່ອຍ. ເພິ່ນມີຂໍ້ຫ້າມບໍ່ ເລື່ອງວ່າບໍ່ໃຫ້ຜູ້ຍິງເຂົ້າສິມ ກໍຍັງວ່າ ຕັ້ງແຕ່ບູຮານມາກໍບອກໃຫ້ເຂົ້າໄດ້ແຕ່ຜູ້ຊາຍ ແຕ່ວ່າໄປບ້ານເພິ່ນ ໄປບ້ານໃກ້ເຮືອນຄຽງ ຊິໄປຢ່າງມຽນມາບໍ່ ຫຼືວ່າໄປຫຼາຍໆຢ່າງ ຢ່າງໄທຄືກັນທີ່ຢູ່ໃກ້ ກໍອອກ ແມ່ອອກກໍສາມາດເຂົ້າໄປໃນໄດ້. ອັນນີ້ເພິ່ນມີຂໍ້ຫ້າມບໍ່ ຫຼືຈັ່ງໃດກັນນະ? ທີ່ຈິງນະ ຂໍ້ຫ້າມທາງພະທຳມະວິໄນນີ້ບໍ່ມີ ບໍ່ມີ ແຕ່ວ່າເປັນປະເພນີ ເປັນປະເພນີ. ເພິ່ນເຊື່ອວ່າຢູ່ໃນສິມເປັນເຂດສັກສິດ ບ່ອນທີ່ພະສົງທຳສັງຄະກຳ. ໂດຍ. ຄຳວ່າສັງຄະກຳກໍຄືບ່ອນທຳພິທີທາງພຸດທະສາສະໜາ ໂດຍ ຂອງພະສົງເພິ່ນ. ແລ້ວຄົນບູຮານນະ ຊິວ່າມີນັ້ນ ມີເຄື່ອງ ມີຂອງ ຂອງເຄັດ ຂອງຢຳ ທີ່ເອົາລົງໃນ ບືສິມ ບືສິມບໍ່? ຄົນແຕ່ກີ້ເຂົາຈະເອົາຂອງເຄັດຂອງຢຳລົງບືສິມ. ໂດຍ ແທ້ໆ ວ່າຢ້ານມັນເສື່ອມ ຢ້ານມັນຫຍັງແບບນີ້ ຄວາມຄິດແບບນີ້ບໍ່ ຈັ່ງບໍ່ໃຫ້ເຂົ້າ ຫຼືຈັ່ງໃດອາຈານ? ເຂົາກໍຄິດແນວນັ້ນ. ໂດຍ ແຕ່ແທ້ທີ່ຈິງແລ້ວ ດຽວນີ້ນີ້ເຂົ້າໄດ້ເບິດ. ເຂົ້າໄດ້ບໍ່ອາຈານ? ວ່າແຕ່ຢ່ານຸ່ງເຂີນໆຫັ້ນ. ໂດຍ ຢ່າໄປນຸ່ງສັ້ນເຂົ້າໄປ. ນຸ່ງສັ້ນເຂົ້າໄປຢູ່ໃນພະຕະບະແຕກ. ໂດຍ ຢາກສິກໄວ້. ໂດຍ ໂດຍ. ບໍ່ໄດ້ ພະ ສາທຸອາຈານ. ບໍ່ແມ່ນພະດິນຈີຊີມັງເນາະ. ໂດຍ ສາທຸກັນນະ. ພະກັບພະດັງໂກນເດ້. ໂດຍ ໂດຍ. ກໍຄືໝາຍຄວາມວ່າ ຕາມປະເພນີແມ່ນບໍ່ຢາກໃຫ້ເຂົ້າ ຄັນຕາມພະທຳມະວິໄນບໍ່ເປັນຫຍັງ. ບໍ່ມີ ພຸດທະອົງບໍ່ໄດ້ຫ້າມ. ບໍ່ໄດ້ຫ້າມ. ບໍ່ໄດ້ຕັດໄວ້ວ່າຕ້ອງຫ້າມເຂົ້າຈັ່ງຊັ້ນຊີ້ ບໍ່ມີ. ບໍ່ໄດ້ຫ້າມ. ໂດຍ ສະບາຍໃຈໄດ້ເນາະ. ສະບາຍໃຈ ສະບາຍໃຈໄດ້. ແມ່ອອກກໍສົມມຸດວ່າເຂົ້າໄປແລ້ວ ແມ່ອອກວ່າ ເພິ່ນ ອາຈານໄຊເດດເພິ່ນວ່າແລ້ວ ຕາມພະທຳວິໄນ ພຸດທະບັນຍັດບໍ່ໄດ້ມີ ພຸດທະເຈົ້າບໍ່ໄດ້ຕັດໄວ້ວ່າຫ້າມຜູ້ຍິງບໍ່ໃຫ້ເຂົ້າສິມ. ບໍ່ໃຫ້ວ່າ. ອັນນີ້ເວົ້າ ຄັນບໍ່ ບາງທີຜູ້ໃຫຍ່ ພໍ່ແມ່ເຮົາ ຜູ້ເຖົ້າຜູ້ແກ່ ເພິ່ນຖືເປັນປະເພນີ. ແຕ່ວ່າສິມບາງແຫ່ງເປັນແທ້ໃດ໋. ໂດຍ ໂດຍ. ຕົວຢ່າງສິມຢູ່ແຖວອັນນັ້ນນະ ອັດຕະປືນະ. ໂດຍ. ບ່ອນວັດພະສັກສິດນະ. ໂດຍ. ແມ່ອອກບໍ່ໄດ້ເຂົ້າໄປໃນ. ໂດຍ ແລ້ວກະໜຶ່ງມາທີ່ພໍ່ແມ່ເພິ່ນເປັນຫ່ວງ ບາງຄົນກະ ບາງທີແມ່ອອກຕົນໂຍມ ຢ່າງຜູ້ຍິງເນາະ ອາຈານ ຖືພາ ຖືຫຍັງເຂົ້າໄປແລ້ວຍັງເປັນວິນເປັນເມົາ ເພາະວ່າມັນມີຫຼາຍຢ່າງທີ່ ຄືແຕ່ກ່ອນເພິ່ນຖື ແຕ່ວ່າຄັນຕາມພຸດທະບັນຍັດແທ້ ວິໄນແທ້ ຕາມທຳວິໄນແທ້ ເພິ່ນກໍບໍ່ໄດ້ບັນຍັດໄວ້. ບໍ່ຈັກຄວນທູບຄວນທຽນເນາະ ເຂົ້າໄປແລ້ວດຽວ ມັນຫຼາຍຢ່າງ. ມັນຫຼາຍຢ່າງ. ໂດຍ ໂດຍ ມັນຫຼາຍແນວ. ແຕ່ແທ້ທີ່ຈິງກໍຕາມປະເພນີຫັ້ນແຫຼະ ເຂົາບໍ່ໃຫ້ເຂົ້າໄປ. ໂດຍ ແຕ່ວັດໃນເມືອງຫຼາຍໆວັດກໍເຂົ້າໄປໄດ້. ກໍເລີ່ມມີອອກຕົນໂຍມກໍເຂົ້າໄປ ຄືຢ່າງວັດພະເຈົ້າໃຫຍ່ອົງຕື້ເນາະ ອາຈານເນາະ ວັດອົງຕື້ ກໍອອກຕົນໂຍມເວລາໄປກາບສັກກາລະບູຊາກໍເຂົ້າໄປໃນກາບຢູ່ໃນ. ເຂົ້າໄປໄດ້. ໂດຍ ເຂົ້າໄປໄດ້. ກໍອອກຕົນໂຍມທັງຫຼາຍກໍເຂົ້າໃຈເນາະ ຕາມພຸດທະບັນຍັດ ເຂົ້າໃຈ ບໍ່ໄດ້ມີບັນຍັດໄວ້. ຈະເລີນພອນ. ນະມັດສະການອາຈານ. ຈະເລີນພອນ. ພຸ້ນໄດ໋. ອັນການທານນີ້ ທານໃຫ້ຄົນທຸກກັບທານໃຫ້ຄົນມີນີ້ ອັນໃດໄດ້ບຸນຫຼາຍກວ່າກັນ? ຈະເລີນພອນ. ມີຄຳຖາມດຽວບໍ່? ໂດຍ. ຈະເລີນພອນ. ໂມທະນາບຸນນຳ. ຈະເລີນພອນ ຈະເລີນພອນ. ອາຈານ ການທານກັນໜ່ອຍ. ຕອບໂລດ. ທານໃຫ້ຄົນທຸກກັບທານໃຫ້ຄົນມີ ໄດ້ບຸນຫຼາຍກວ່າກັນ? ຕອບໂລດ. ໂດຍ ໂດຍ. ວ່າທານໃຫ້ຄົນທຸກກັບທານໃຫ້ຄົນມີ ໄດ້ບຸນຫຼາຍກວ່າກັນ. ກະອັນທີ່ຈິງເວົ້າເລື່ອງການທານນີ້ ອອກຕົນໂຍມທັງຫຼາຍ ພຸດທະເຈົ້າເພິ່ນກໍບອກແລ້ວວ່າຕ້ອງເບິ່ງຄືກັນວ່າສິ່ງທີ່ເຮົາຊິໄປໃຫ້ ວັດຖຸທີ່ເຮົາຊິໃຫ້ ສົມມຸດໄປໃຫ້ຄົນທີ່ເຂົາເຈົ້າມີເນາະອາຈານ ຄືເຂົາເຈົ້າມີຢູ່ແລ້ວ ຖາມວ່າມັນໄດ້ບຸນບໍ່? ມັນກໍໄດ້ ອາດຊິເຫັນນ້ຳຈິດນ້ຳໃຈວ່າ ຢ່າງໜ້ອຍເຮົາກໍຍັງມີນ້ຳໃຈມັນໃນແບບນັ້ນ ແຕ່ວ່າເຮົາໃຫ້ທານແກ່ຄົນທີ່ຂາດແຄນ ມັນເປັນອານິສົງແບບດຽວຄືກັນ. ຄັນເວົ້າງ່າຍໆວ່າ ຄັນເວົ້າເລື່ອງພຸດທະອົງເພິ່ນຈຳແນກ ເວົ້າເລື່ອງການໃຫ້ທານ ແມ້ກະທັ່ງທີ່ວ່າເຮົານີ້ມີຈິດເປັນບຸນອາຈານ ຕັ້ງຈິດອະທິຖານ ແມ້ກະທັ່ງທີ່ວ່າເທເຂົ້າລົງນ້ຳນີ້ ເທເຂົ້າລົງດິນ ລົງນ້ຳກໍດີ ລົງສະຖານທີ່ໃດກໍດີ ໃນຫັ້ນມີປາ ມີມົດ ມີແມງ ເຮົາຕັ້ງຈິດອະທິຖານໃຫ້ສັດເຫຼົ່ານັ້ນໄດ້ກິນ ມັນກໍຍັງເປັນບຸນ. ທານໃຫ້ຄົນບໍ່ມີສິນຫ້າ ມັນກໍຍັງເປັນບຸນ. ທານໃຫ້ຄົນມີສິນ ມັນກໍລື່ນກັນເປັນຂັ້ນເປັນຂັ້ນຈັ່ງຊີ້. ແລ້ວເຮົາທານໃຫ້ຄົນທີ່ຂາດແຄນ ເອົາຍົກຕົວຢ່າງໃຫ້ເຫັນງ່າຍໆ ຕົນໂຍມທັງຫຼາຍ ສົມມຸດວ່າເພິ່ນມີຢູ່ແລ້ວ ເພິ່ນມີເຮືອນຫຼັງບັກໃຫຍ່ໆງາມໆ ແຕ່ວ່າເຮົາເຮັດເຮືອນ ເອົາເຮືອນໄປມອບໃຫ້ເພິ່ນ ຖາມວ່າເພິ່ນຢາກໄດ້ບໍ່? ສຳລັບເພິ່ນມັນກໍທຳມະດາ ແຕ່ສຳລັບຄົນທີ່ເຂົາເຈົ້າບໍ່ມີທີ່ຢູ່ອາໄສເປັນຈັ່ງໃດ? ເວລາເຂົາເຈົ້າໄດ້ ເຂົາເຈົ້າດີໃຈ ດີໃຈ ເປັນບຸນເປັນອານິສົງ ໃຫ້ມີຄວາມສຸກຄວາມຈະເລີນຮຸ່ງເຮືອງເດີ ທັງໃຫ້ພອນອີກຢ່າງຫຼາຍສິ່ງຫຼາຍຢ່າງດີ ທີ່ເພິ່ນເວົ້າເພິ່ນກ່າວ. ແຕ່ວ່າເວົ້າເລື່ອງໄດ້ອານິສົງນີ້ ອອກຕົນໂຍມທັງຫຼາຍ ເຮົາສາມາດສັງສາໄດ້ຕົວເອງ ໄດ້ດ້ວຍໂຕເຈົ້າຂອງເລີຍວ່າ ເຮົາໃຫ້ຄົນທີ່ຂາດແຄນກັບຄົນທີ່ບໍ່ຂາດແຄນ ມັນຕ່າງກັນຢູ່ໝ່ອງໃດ? ໂດຍສະເພາະເປັນຫຍັງ ເວົ້າເລື່ອງການ ຢ່າງພຸດທະອົງເພິ່ນບອກວ່າ ພະສົງເປັນຫຍັງຈຶ່ງເປັນເນື້ອນາບຸນຂອງໂລກ? ເປັນຫຍັງຈຶ່ງໃຫ້ທານແກ່ພະສົງໄດ້ອານິສົງແກ່ຄົນທຳມະດາຫຼາຍ? ກໍຍ້ອນວ່າພະສົງເປັນຜູ້ບຳເພັນ ພະສົງເປັນຜູ້ທີ່ວ່າກຳລັງປະພຶດປະຕິບັດ ກຳລັງທີ່ວ່າຫຼໍ່ຫຼອມຕົນເອງໄປສູ່ທາງແຫ່ງມັກຜົນ ແລະ ນິບພານ. ເພິ່ນຈຶ່ງບອກວ່າທານໃຫ້ພະສົງກໍເປັນອານິສົງ ແຕ່ຄູບາອາຈານເພິ່ນກໍບໍ່ໄດ້ດຶງວ່າຕ້ອງມາທານໃຫ້ພະສົງຢ່າງດຽວ. ເຮົາຊິໄປສ້າງໂຮງໝົດໂຮງໝໍ ສ້າງໂຮງຮຽນ ສະຖານທີ່ ຫຼືວ່າໄປບໍລິຈາກແກ່ຄົນຍາກຈົນ ຫຼືວ່າສະຖານທີ່ຫຼາຍຢ່າງ ທີ່ວ່າທັງສູນບໍ ທີ່ວ່າຄົນທີ່ວ່າດ້ອຍໂອກາດ ຂາດໂອກາດ ກໍເປັນອານິສົງ. ອອກຕົນໂຍມທັງຫຼາຍ ຊິໄດ້ຜົນຫຼືບໍ່ໄດ້ຜົນ ຂຶ້ນກັບເຮົາເອົາໃຫ້ໄປແລ້ວ ເຂົາເຈົ້າໃຊ້ປະໂຫຍດໄປໃນທາງທີ່ເປັນປະໂຫຍດຕໍ່ສ່ວນລວມ ຕໍ່ບ້ານຕໍ່ເມືອງບໍ ອັນນີ້ນີ້ຂຶ້ນຢູ່ກັບຕົວນີ້ເດີ ອອກຕົນໂຍມທັງຫຼາຍ. ເອົາຄຳຕອບ ອາຈານບໍ່ມີຫຍັງເສີມບໍ່? ຂ້ານ້ອຍຕອບໃຫ້ສ່ຳນັ້ນກ່ອນນະ. ດີແລ້ວ ໂດຍ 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 ເອົາ 030200821 ອອກຕົນໂຍມທັງຫຼາຍ ມີຄຳຖາມຫຍັງຖາມເຂົ້າມາໄດ້ ສາຍໜ້າໄມໃຫ້ຫຼາຍ ໃຫ້ຫຼາຍສາຍມື້ນີ້ 030200821 ມີຫຍັງຢາກຖາມ ພໍ່ແມ່ຄູບາອາຈານຢາກລົມຢາກຖາມ ໂທເຂົ້າມາໄດ້. ຈະເລີນພອນ. ນະມັດສະການອາຈານ ຂໍຖາມແດ່ຂ້ານ້ອຍ ໂຍດໜຶ່ງມີຈັກຫຼັກຂ້ານ້ອຍ? ໂຍດໜຶ່ງມີຈັກຫຼັກ? 16 16 16 ໂຍດໜຶ່ງມີ 16 ຫຼັກ ອອກ. ຮູ້ຈັກຄຳຕອບແລ້ວບໍ່ຈັກ ຈະເລີນພອນ. ມີຄຳຖາມດຽວບໍ່? ມີຄຳຖາມດຽວບໍ່? ໂດຍ ໂດຍ ຈະເລີນພອນ ອະນຸໂມທະນາບຸນນຳ. ໂຍດໜຶ່ງມີ 16 ຫຼັກເນາະ ອາຈານເນາະ. ໂຍດໜຶ່ງມີ 16 ຫຼັກ ທີ່ເພິ່ນມີເວົ້າມີກ່າວມີບັນຍັດໄວ້. ຈະເລີນພອນ ໂທເຂົ້າມາສາຍຕໍ່ໄປ 030200821 030200821 ມີຫຍັງຢາກລົມກັບພໍ່ແມ່ຄູບາອາຈານ ກໍໂທເຂົ້າມາໄດ້ເດີ ຕົນໂຍມທັງຫຼາຍ. ຈະເລີນພອນ. ໂດຍ ນະມັດສະການພະອາຈານນະຄັບຜົມ. ຈະເລີນພອນ ຈະເລີນພອນ. ຂ້ານ້ອຍຢາກຖາມວ່າ ອັນ ພະວໍລະນາອອກພັນສານີ້ນະເນາະ ລະມີອົງນີ້ນະ ລະມີອົງມີວັດນີ້ນະ ບໍ່ໄປລວມນຳໝູ່ ນຳອັນນ່າອົງອື່ນນະນະ ພໍດີເຮົາອອກຢູ່ວັດຕົນເອງເລີຍນະ ຈະເປັນໄດ້ຫວາ ຫຼືວ່າໄປຮ່ວມນຳກັນຈັ່ງໄດ້ຫວານີ້ ຂ້ານ້ອຍຢາກຖາມ. ໂອ້ ຈະເລີນພອນ ມີຄຳຖາມດຽວເນາະ. ໂດຍ ໂດຍ ຈະເລີນພອນ ຈະເລີນພອນ. ພໍມີຄຳຖາມດຽວ ອາຈານວ່າ ອອກຜູ້ດຽວກໍໄດ້ບໍ່? ບໍ່ໄປຮ່ວມພະວໍລະນາຮ່ວມກັບພໍ່ແມ່ຄູບາອາຈານລວມກຸ່ມ ແຕ່ເພິ່ນອອກຜູ້ດຽວຢູ່ວັດກໍໄດ້ບໍ່ນະ? ບໍ່ຜິດບໍ່? ຊິຜິດອີ່ຫຍັງ? ໂດຍ ບໍ່ຜິດບໍ່? ຊິຜິດ. ແຕ່ວ່າການໄປຮ່ວມສັງກຳກໍໄດ້ພົບເຫັນພໍ່ແມ່ຄູບາອາຈານ ໄດ້ເປີດໂອກາດທີ່ວ່າສ່ວນລວມເນາະ ອາຈານເນາະ. ແຕ່ວ່າຄັນຢູ່ສ່ວນຕົນ ຄັນຢູ່ອອກສ່ວນຕົນກໍໄດ້ງຽບໆ ແຕ່ວ່າກໍບໍ່ໄດ້ເຫັນພໍ່ແມ່ຄູບາອາຈານຄືວ່າ. ໂດຍ ທີ່ຈິງແລ້ວການອອກພັນສານະ ມັນກໍມີອອກພັນສາແບບ ສ່ວນໃຫຍ່ຄັນໄປເຂົ້ານຳໝູ່ກໍໄປອອກນຳໝູ່ ໂດຍ ຄັນເຂົ້າຜູ້ດຽວກໍບໍ່ຈຳເປັນຕ້ອງໄປ ບໍ່ຈຳເປັນຕ້ອງອອກ ໄປອອກນຳໝູ່. ໂດຍ ຄັນເຂົ້າຜູ້ດຽວ ກໍໄດ້ເນາະອາຈານ ບໍ່ຜິດຫຍັງບໍ່ນະ? ບໍ່ຜິດຫຍັງ. ໂດຍ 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 ກໍຖືວ່າບໍ່ຜິດດອກ ຕົນໂຍມທັງຫຼາຍເຂົ້າໃຈກໍບໍ່ເປັນຫຍັງ. 030200821 ລົມກັບພໍ່ແມ່ຄູບາອາຈານຖາມໄດ້ ມີຫຍັງຖາມທາງອາຈານໄຊເດດ ເພິ່ນຈະໄດ້ຕອບໃຫ້. ກໍອອກຕົນໂຍມທັງຫຼາຍ ບໍ່ວ່າແຕ່ພໍ່ແມ່ຜູ້ເຖົ້າຜູ້ແກ່ດອກ ຕົນໂຍມໄວລຸ້ນໜຸ່ມສາວກໍໂທເຂົ້າມາໄດ້ເດີ ມີຄຳຖາມ ມີຄຳຄິດຄຳເຫັນໃນສ່ວນໃດ. ຈະເລີນພອນ. ໂດຍ ຈະເລີນພອນ ເນາະ. ແມ່ອອກໄດ້ຍິນສຽງບໍ່? ຄືສຽງຫຍັງຂາດໆ ໄດ້ຍິນສຽງບໍ່? ໄດ້ຍິນຢູ່ຂ້ານ້ອຍ. ຈະເລີນພອນ ແຈ້ງແລ້ວ ແຈ້ງແລ້ວ. ເອົານີ້ ຈະເລີນພອນ ເວົ້າຕໍ່ເລີຍ. ໂດຍ ຂ້ານ້ອຍຢາກຖາມ ຂ້ານ້ອຍບໍ່ຢາກຖາມຫຍັງລະ ຂ້ານ້ອຍຂໍຊົມເຊີຍລາຍການທຳມະຂອງອາຈານນະ. ເອົາ ຈະເລີນພອນ. ໂດຍ ພະອາຈານຊື່ແນວໃດເນາະ? ພະອາຈານສີສຸກ ພະອາຈານໄຊຍະເດດ ວົງໂສພາ. ຢູ່ວັດໃດຄະ? ອາຈານໄຊຍະເດດເພິ່ນຢູ່ວັດອົງຕື້ມະຫາວິຫານ ອາຈານສີສຸກຢູ່ວັດສາລາແດງໂພນສະຫວັນ. ໂອ້ ຈະເລີນພອນ. ຟັງທຸກມື້ບໍ່? ຟັງທຸກມື້ບໍ່? ແມ່ອອກຟັງທຸກມື້ບໍ່? ຟັງ ຂ້ານ້ອຍຟັງທຸກມື້. ໂອ້ ສາທຸ ຈະເລີນພອນ ອະນຸໂມທະນາບຸນນຳ. ຂ້ານ້ອຍມັກຫຼາຍ. ຈະເລີນພອນ ຈະເລີນພອນ ຈະເລີນພອນ. ໄດ້ບຸນນຳກັນຫຼາຍໆເດີ ຊັ້ນແມ່ເດີ. ໂດຍ ສາທຸ. ຈະເລີນພອນ ຈະເລີນພອນ ອັນ ຈະເລີນພອນ. ອັນນີ້ບໍ່ມີຄຳຖາມອາຈານ ໂທເຂົ້າມາ ໂທເຂົ້າມາຖືວ່າສົ່ງເສີມສະໜັບສະໜູນ ເຂົາເອີ້ນວ່າໃຫ້ກຳລັງໃຈ ໃຫ້ກຳລັງໃຈ. ໂດຍ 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 ຈະເລີນພອນ. ຂ້ານ້ອຍຢາກຖາມຢູ່ເພິ່ນວ່າ ຍົກຕົວຢ່າງທີ່ວ່າມີແມ່ອອກເນາະ ເພິ່ນມາສັດທາກ່ຽວກັບບຸນກະຖິນ ແລ້ວບັດນີ້ຄືຄູບາ ຍົກຕົວຢ່າງຄູບາເນາະ ເພິ່ນໄດ້ເວົ້າວ່າ ຖ້າບໍ່ເວລາມັນຈະບໍ່ຮັບຈັ່ງຊີ້ນະ. ໂອ້ ມັນສຽງຫຍັງຂາດໆ ເມື່ອກີ້ນີ້ ແມ່ອອກທວນໃໝ່ໄດ້ບໍ່? ແມ່ອອກທວນໃໝ່ໄດ້ບໍ່? ຢາກຖາມຢູ່ເພິ່ນວ່າ ອັນ ກ່ຽວກັບບຸນກະຖິນເນາະ. ຈະເລີນພອນ. ຄືມີຕົວຍາດໂຍມເພິ່ນວ່າທອດກະຖິນ ຍົກຕົວຢ່າງເພິ່ນຊິເຮັດມາຈັ່ງຊີ້ນະ. ຈະເລີນພອນ. ແລ້ວຂ້ານ້ອຍຢາກຖາມວ່າ ຄືຄູບາເພິ່ນເວົ້າວ່າ ຄັນຖ້າເຈົ້າຈະເຮັດກະຖິນນະ ແລ້ວຄູບາເພິ່ນວ່າ ຖ້າໄດ້ 4 ລ້ານນັ້ນຊິຮັບ ຄັນຖ້າບໍ່ໄດ້ 4 ລ້ານນັ້ນບໍ່ຮັບ. ໂອ້ ຈະເລີນພອນ. ໂອ້ ຈະເລີນພອນ. ມີຄຳຖາມດຽວເນາະແມ່ເນາະ. ຈະເລີນພອນ ຈະເລີນພອນ. ແມ່ອອກເຮັດກະຖິນມາຖວາຍອາຈານ ແຕ່ເຮັດມາກະຖິນຖວາຍ ແຕ່ຄູບາເພິ່ນມີເງື່ອນໄຂວ່າຕ້ອງໄດ້ 4 ລ້ານ ຄັນບໍ່ໄດ້ 4 ລ້ານບໍ່ຮັບ. ອັນນີ້ມັນຖືກຫຼືມັນຜິດແນວໃດ? ບໍ່ຖືກ. ກະຖິນແທ້ໆ ຜ້າຊຸດດຽວ ຜ້າຊຸດດຽວກັບບາດ ຜ້າໄກ່ດຽວຫັ້ນນະ. ໂດຍ ກະຖິນແທ້ໆບໍ່ໄດ້ມີເງິນ ສະໄໝພຸດທະເຈົ້າບໍ່ໄດ້ມີເງິນ. ໂດຍ ບໍ່ໄດ້ມີເງິນ ບໍ່ໄດ້ມີເງິນມາກ່ຽວຂ້ອງ ບໍ່ໄດ້ມີເງິນມີຄຳອີ່ຫຍັງ. ໂດຍ ແຕ່ວ່າຍຸກນີ້ບໍ່ຈັກເທົ່ານັ້ນລ້ານ ເທົ່ານີ້ລ້ານ 100 ລ້ານ 1000 ລ້ານ. ເກນກັນ ເກກັນຂຶ້ນໄປ ຕໍ່ ຈາກ ແທ້ໆ ກະຖິນແທ້ໆ ກໍຄືຜ້າ ຕໍ່ຍອດຕໍ່ ແລ້ວ ຜ້າທີ່ຈະເອົາມາໃຫ້ຄູບາປ່ຽນຊຸດໃໝ່ຫັ້ນນະ. ໂອ້ ໂດຍ ຄຳວ່າປ່ຽນຜ້າໃໝ່ເນາະ ອາຈານ ເນາະ ປ່ຽນຜ້າໃໝ່. ໂດຍ ບໍ່ໄດ້ກ່ຽວກັບ ມີແຕ່ຕໍ່ກັບຕໍ່ ຕໍ່ຍອດ ເພິ່ນບໍ່ຮູ້ຈັກວ່າບົ້ງຊິມາກັດຍອດເພິ່ນ. ໂດຍ ເພາະວ່າຄູບານັ້ນລາວຢາກໄດ້ເງິນໄປສ້າງໄປສາບໍ່ຈັກເດ. ຈັ່ງວ່າ ແລ້ວກໍຕ້ອງຖາມເນາະອາຈານ ແຕ່ວ່າກັບຄູບາອາຈານເຮົາບໍ່ສົມຄວນເວົ້າ ຄັນເວົ້າຈັ່ງຊີ້ ບໍ່ສົມຄວນເວົ້າ ຜິດ ຜິດແນ່ນອນເລີຍ ເພາະວ່າຄັນເວົ້າມາວ່າຊິມາຖວາຍຕ້ອງໄດ້ 4 ລ້ານ ຄັນບໍ່ໄດ້ 4 ລ້ານນີ້ບໍ່ຮັບ ກໍສະແດງວ່າຜິດມາດຕະຖານຂອງທຳວິໄນເລີຍ ຜິດພະທຳວິໄນ ຜິດພະທຳວິໄນ ບໍ່ຖືກຕ້ອງແນ່ນອນເລີຍ. ອອກຕົນຍາດໂຍມກໍສາມາດທີ່ວ່າເວົ້າໄດ້ ໂດຍທີ່ວ່າເພິ່ນຮ້າຍກໍຈັ່ງວ່າກັນໃໝ່ເນາະອາຈານເນາະ. ເພິ່ນຮ້າຍເຮົາກໍບໍ່ຖວາຍ ຊິຫຍັງ. ໂດຍ ຈະເລີນພອນ ຈະເລີນພອນ. ຕັດໄປ ຕັດໄປ ສາຍຕັດໄປ ພໍດີໂທເຂົ້າມາໃໝ່ເດີ ອອກຕົນໂຍມທັງຫຼາຍ. ກະຮຽນເຊີນຈະເລີນພອນ ຄືໄດ້ປະຊາສຳພັນອອກຕົນໂຍມທັງຫຼາຍ ເອົາຮັບສາຍໃຫ້ໄດ້ ເພາະວ່າສາຍຕັດ. ຈະເລີນພອນ. ໂດຍ ສະບາຍດີ. ຈະເລີນພອນ. ອັນ ຢາກຖາມຄູບາວ່າ ອອກພັນສາແລ້ວບໍ່ມີສົມໂພດພະຢູ່ວັດໃດວະ? ໂອ້ ອອກພັນສາມີສົມໂພດພະຢູ່ວັດໃດເດ້? ແມ່ອອກ ອັນ ຈັກໜ່ອຍເພິ່ນກະຊິມີຂ່າວຄາວເລື່ອງສົມໂພດພະລຽນຕິດອອກມາດອກ ບໍ່ຕ້ອງຫ່ວງເດີ ບໍ່ຕ້ອງຫ່ວງ ຈັກໜ່ອຍກະລຽນຕິດມາເລື້ອຍໆ ແລ້ວເພິ່ນຊິໄດ້ປະຊາສຳພັນ ມີຕິດຢູ່ທຸກບ່ອນດອກ. ແຕ່ວ່າອອກພັນສານີ້ບໍ່ຮູ້ຢູ່ວ່າມີວັດໃດ ແຕ່ໄດ້ຍິນທາງອາຈານສຸນິກອນ ພົນສົມບູນ ເພິ່ນເວົ້າຢູ່ ແຕ່ບໍ່ຮູ້ວ່າເພິ່ນຊິເຮັດວັນທີຕົວໃດ. ເພິ່ນກໍເວົ້າມາຢູ່ ຄົນສົມບູນເນາະ. ແມ່ນແຫຼະ ໄດ້ຍິນເພິ່ນເວົ້າມາຢູ່ ແຕ່ບໍ່ຮູ້ວ່າເພິ່ນຊິເຮັດວັນທີຕົວໃດ. ແຕ່ວ່າເລື້ອຍໆ ອອກພັນສາງານສົມໂພດພະ ແມ່ອອກບໍ່ຕ້ອງຫ່ວງ ຕອນນີ້ໄປລຽນຕິດເລີຍກໍໄດ້. ຈະເລີນພອນ ມີຄຳຖາມດຽວເນາະ. ໂດຍ ຈະເລີນພອນ. ອັນນີ້ໄວໜຸ່ມອາຈານ ໄວໜຸ່ມ ແຕ່ວ່າເພິ່ນກຳລັງນິຍົມເລື່ອງງານສົມໂພດພະ ງານສົມໂພດພະ ງານນັ້ນງານນີ້ໄປຕະຫຼອດ. ກໍດີເດ້. ໂດຍ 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 0302821 ເອົາ ຕົນໂຍມທັງຫຼາຍຍັງເປີດສາຍໃຫ້ໄດ້ຈັກສອງສາຍ ໂທເຂົ້າມາໄດ້ ໂທເຂົ້າມາລົມກັບພໍ່ແມ່ຄູບາອາຈານ ມີຫຍັງຖາມ ມີຫຍັງຂ້ອງຄາໃຈ ຖາມຊື່ ມາສາມມາຊື່ໆ ເພິ່ນກໍຕອບຊື່ໆ ອາຈານໄຊເດດເພິ່ນກໍຕອບໃຫ້ກົງໆ ແລ້ວບໍ່ມີອ້ອມຄ້ອມ. ໂດຍ ໂດຍ ກົງຫຼາຍກໍບໍ່ດີ ແມ່ອອກມຶນຕຶບບາງຄັ້ງ. ໂດຍ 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 ຈະເລີນພອນ. ໂດຍ ນະມັດສະການ. ວ່າຢາກຖາມຕື່ມເນາະ ອັນພະສົງນະ ມີອົງນີ້ນະ ລະໄປອຸໂປນຳເພິ່ນ ບໍ່ໄປອຸໂປນຳເພິ່ນຈັກເທື່ອ ລວມໝູ່ຫັ້ນນະ. ຈະເລີນພອນ. ເຂົາເຈົ້າເຮັດຢູ່ວັດໂຕເອງເນາະ ລະອອກຕົນຍາດໂຍມ ມົນໄປບ້ານໄປເມືອງຫັ້ນນະ ໄປສູດອັນໃດອັນໜຶ່ງຫັ້ນນະ ສູດຢາວສູດເຮືອນບໍ ຈະເລີນພອນ ຫຼືວ່າສູດໃດສູດໜຶ່ງຫັ້ນ ກໍບໍ່ນອນ ບ້ານນັ້ນມີວັດຢູ່ ແຕ່ກໍບໍ່ໄປວັດຈັກເທື່ອ ມີພະສົງຢູ່ນຳວັດຫັ້ນ ກໍບໍ່ໄປຮ່ວມຈັກເທື່ອ ກໍນອນ ໄປມົນໄປກໍນອນເຮືອນຜູ້ນັ້ນເລີຍ ບໍ່ນອນວັດ. ໂອ້ ຍັງມີການຄຸບການງັນນະ ສິລິມຸງຄຸນອັນໃດອັນໜຶ່ງ ວັດໃດວັດໜຶ່ງນະ ໄປຮ່ວມເພິ່ນແລ້ວກໍບໍ່ນອນເທື່ອ ມີແຕ່ 11 12 ໂມງແລ້ວຕີງມາວັດເອົາໂລດ ເປັນຈັ່ງໃດນັ້ນເນາະ? ໂອ້ ບໍ່ເປັນຫຼືວ່າແນວໃດເນາະ? ຈະເລີນພອນ ຈະເລີນພອນ ຟັງທາງວິທະຍຸເນາະ ເປັນຄຳ ຈະເລີນພອນ ຟັງທາງວິທະຍຸ ຈະເລີນພອນ. ອາຈານກໍບໍ່ໄປຮ່ວມສັງຄະກຳ ບໍ່ໄປຮ່ວມຟັງອຸໂບສົດ ບໍ່ ເວລາພໍ່ແມ່ຄູບາອາຈານເພິ່ນລົງອຸໂບສົດຫຍັງເຂົ້າພັນສາ ແລ້ວກໍບໍ່ຄ່ອຍຢູ່ວັດ ປົກກະຕິມັກໄປນອນຢູ່ເຮືອນນອນອັນນີ້ ແລ້ວຄູບາອາຈານຄວນເຮັດບໍ່ ຫຼືບໍ່ຄວນເຮັດແບບນີ້ອາຈານ ມັນຖືກຫຼືຜິດແນວໃດ? ເອົາກົງໆກັນນະ. ໂດຍ ທີ່ຈິງມັນບໍ່ຜິດວິໄນ ໂດຍ ແຕ່ມັນບໍ່ໄດ້ກິດຈະວັດຂອງສົງ ແລ້ວກໍໂລກາວາສະເນາະອາຈານ. ໂລກາວາສະ ກໍຄືກິດຈະວັດຂອງສົງຕ້ອງມີລົງອຸໂບສົດ ໂດຍ ຮ່ວມສັງຄະກຳຢູ່ນຳ ໂດຍ ຖາມວ່າເພິ່ນຜິດບໍ່? ເພິ່ນກໍບໍ່ໄດ້ຜິດຫຍັງຫຼາຍ ໂດຍ ແລ້ວກໍເພິ່ນໄປຮ່ວມງານບຸນ ເປັນຫຍັງເພິ່ນຈັ່ງກັບວັດໄວ? ບາງທີເປັນຫ່ວງວັດ ເພິ່ນຄິດຮອດວັດ ບໍ່ມີບ່ອນໃດນອນສະໜຸກສ່ຳກັບຢູ່ວັດ. ໂດຍ ໄປນອນຢູ່ບ່ອນອື່ນມັນກໍບໍ່ໄດ້ຄັກ ຕອນນອນຢູ່ ມັນບໍ່ຄືນອນຢູ່ວັດເນາະອາຈານເນາະ. ບໍ່ນອນ ໂດຍ ບໍ່ນອນຢູ່ວັດ ໂດຍ ຖາມວ່າເພິ່ນຜິດບໍ່? ກໍບໍ່ໄດ້ຜິດຫຍັງ ເພິ່ນໄປເຮັດຜິດຫຍັງນະ ແມ່ ພໍ່ອອກກໍລອງເບິ່ງຕິລະ ໂດຍ ພຽງແຕ່ບໍ່ເຂົ້າຮ່ວມໝູ່ຊື່ ໆ ໂດຍ ແລ້ວແຕ່ວ່າກໍອີກຢ່າງໜຶ່ງກໍຄັນໄປນອນຢູ່ກັບເພື່ອນກໍໂລກາວາສະ ຄືໂລກຕິຕຽນ ໂລກຕິຕຽນ ອອກຕົນໂຍມເບິ່ງແລ້ວ ແຕ່ວ່າຄັນອອກຕົນຍາດໂຍມເພິ່ນໄວ້ເນື້ອເຊື່ອໃຈ ອຸປະຖຳຄ້ຳຊູ ເຮົາກໍເບິ່ງລັກສະນະຕາມຄວາມເປັນຈິງ ໂດຍ ກໍໄດ້ ບໍ່ເປັນຫຍັງ ໂດຍ ໂດຍ ສະໄໝຄູ່ມື້ນີ້ພະອອກເດີນທາງໄປຕ່າງປະເທດ ບໍ່ມີວັດໃດບາງບ່ອນ ໂດຍ ຕ້ອງໄດ້ນອນໂຮງແຮມເດ້ ຕ້ອງໄປນອນໂຮງແຮມ. ພໍ່ອອກຕ້ອງເຂົ້າໃຈສະພາບການຂອງໂລກປ່ຽນແປງ ສຳຄັນຢູ່ທີ່ຈິດໃຈຂອງເພິ່ນປະຕິບັດໄດ້ ໂດຍ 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 ເພິ່ນປະຕິບັດໄດ້ຫຼືບໍ່ໄດ້ເນາະ ອາຈານເນາະ ຄັນປະຕິບັດ ມັນບໍ່ໄດ້ຢູ່ທີ່ການນອນຫຼືບໍ່ນອນ ໂດຍ ໂດຍ ຢູ່ທີ່ການປະຕິບັດ ໂດຍ ອາດຈະຕ້ອງເບິ່ງຄວາມເປັນຈິງ ກໍເບິ່ງຄວາມເປັນຈິງ ເບິ່ງສະພາບການໃຫ້ແທດເໝາະກັບຄວາມເປັນຈິງ ອາຈານ ເໝາະກັບຄວາມເປັນຈິງ ໂດຍ ໂດຍ ເອົາອີກສາຍໜຶ່ງ ອອກຕົນໂຍມທັງຫຼາຍ ເອົາອີກສາຍໜຶ່ງເດີ ຮຽນເຊີນຈະເລີນພອນ ໂທເຂົ້າມາໃໝ່ໄດ້ 0302821 ມີຄຳຖາມ ມີຄຳຄິດຄຳເຫັນຫຍັງຢາກຖາມພໍ່ແມ່ຄູບາອາຈານ ຖາມໄດ້ ກະຢ່າງພໍ່ແມ່ຄູບາອາຈານເຮົາກະບາງຢ່າງທີ່ມັນບໍ່ເໝາະສົມ ມັນບໍ່ລົງໂຕ ກະໂລກຕິຕຽນ ເຮົາກໍຕ້ອງໄດ້ລະມັດລະວັງເນາະອາຈານ. ລະມັດລະວັງ. ລະມັດລະວັງ ເພາະວ່າເບິ່ງເລື່ອງສັງຄະກຳ ເລື່ອງຮ່ວມລົງອຸໂບສົດນຳພໍ່ແມ່ຄູບາອາຈານ ກະດີຢ່າງໜຶ່ງວ່າໄດ້ພົບໄດ້ເຫັນ. ມັນບໍ່ໄດ້ຄວາມສາມັກຄີຄັນບໍ່ໄປ. ໂດຍ ບໍ່ໄດ້ຄວາມສາມັກຄີ ຊິໄດ້ຢູ່ຜູ້ດຽວ. ແຕ່ຖາມວ່າຜິດວິໄນບໍ່? ບໍ່ໄດ້ຜິດ. ໂດຍ ໂດຍ ຜິດຫຍັງຫຼາຍ. ໂດຍ ໂດຍ ຈະເລີນພອນ. ຂໍຈະເລີນພອນ. ແນ່ ຈະເລີນພອນພະ. ໃຊ້ຄຳວ່ານະມັດສະການ ຫຼືວ່າສະບາຍດີກໍໄດ້ເດີພອກເດີ. ບໍ່ເປັນຫຍັງ. ບໍ່ເປັນ. ຢາກຖາມວ່າ ອັນໄປບຸນຊຸມນີ້ ເຂົາວ່າໄປບຸນນີ້ ຄືບໍ່ເຫັນບ່ອນຖິ້ມບ່ອນທານເຂົາເລີຍນະ? ຈະເລີນພອນ. ໂດຍ ໂດຍ. ມີຄຳຖາມດຽວເທົ່ານັ້ນບໍ່? ຄັນວ່າເຮົາຕ້ອງໄປບຸນວັດ ມັນຈຶ່ງແມ່ນມີບ່ອນກິນບ່ອນທານໃນໄປ. ໄດ້ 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 ດຽວຊິຈັດໃຫ້. ຈັດໃຫ້ເນາະ ຟັງທາງວິທະຍຸເດີ ຈະເລີນພອນ ຈະເລີນພອນ. ຢາກໄປກິນໄປທານກໍຍ່າງກາຍວັດອົງຕື້ຫັ້ນເດ້ ເຂົາມີຕູ້ບໍລິຈາກທານ. ໂດຍ ໂດຍ ຈະເລີນພອນ. ກ່ອນຊິໄປຮອດແຄມຂອງ ມັນມີຕູ້ບໍລິຈາກທານຢູ່ວັດຫັ້ນເດ້. ຈະເລີນພອນ ສ່ວນຫຼາຍຄົນໃກ້ວັດ ຟັງທາງວິທະຍຸເນາະ. ອັນນີ້ແຫຼະ ມີແຕ່ໄປກິນເຫຼົ້າ ອັນເຮຮາຫຍັງຕ່າງໆຫັ້ນແຫຼະ ມັນບໍ່ໄປບຸນກັນເລີຍນະ. ເວັ້ນໝ່ອງທານຈັກເທື່ອເນາະ. ໄປບຸນ ໄປບຸນແບບພວກຜີກະໄທນີ້ ມັນມັກມ່ວນເດ້. ຈະເລີນພອນ ຟັງທາງວິທະຍຸເນາະພອກເນາະ. ໂດຍ ແຕ່ຟັງປະຈຳຊຸມື້ເລີຍ. ອະນຸໂມທະນາບຸນນຳເດີ ດີເລີຍ ດີ ສາທຸ ອະນຸໂມທະນາບຸນນຳ. ສ່ວນຫຼາຍ ອັນຄັນ ກໍຄືພອກເພິ່ນເວົ້າລະ ບໍ່ແມ່ນໄປທານ ໄປເທສ່ວນຫຼາຍ. ບໍ່? ໂດຍ ໄປເທ. ເທ ຈົກມາ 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 ເທລົງ ເທລົງ ແລ້ວນັ້ນ ມັນ ຄັນໄປທານນີ້ ບ່ອນຕູ້ບໍລິຈາກ ເສຍດາຍແຕ່ເງິນ. ບໍ່ ຂໍອະນຸຍາດນະ ບອກຕົນໂຍມທັງຫຼາຍ ຄວາມບາງທີນີ້ ມັນເປັນຄວາມຈິງຢ່າງໜຶ່ງ ແມ້ກະທັ່ງ ເວົ້າງ່າຍໆວ່າ ແມ້ກະທັ່ງບາງທີພະນີ້ ຂ້ານ້ອຍຍົກຕົວຢ່າງ ຂ້ານ້ອຍ ຖ້າບໍ່ເວົ້າຜູ້ອື່ນນະອາຈານ ບາງເທື່ອເຮົາໄປຊື້ແນວອື່ນກໍຍັງຊື້ ບັດຊິມາໃສ່ຊອງນີ້ ມາ ສົມມຸດຊິໃສ່ 50 ຫຼື 100,000 ນີ້ ຄິດໜັກເດ້ ບາງເທື່ອກໍດີ. ບໍ່ ກິເລດນະອາຈານ ກິເລດໃນສະເພາະຕົວເອງ ບໍ່ປະຕິຜູ້ອື່ນ. ຂ້ານ້ອຍຄິດບໍ່ໜັກປານໃດ ວ່າແຕ່ມີຫຼາຍໆ ໃສ່ຫຼາຍໆຄືກັນ. ໂດຍ ບໍ່ໄດ້ຄິດໜັກ. ສະແດງວ່າຂ້ານ້ອຍຍັງໜຽວຢູ່ ຕ້ອງສະຫຼະຕົວເອງຫຼາຍອາຈານ. ຂ້ານ້ອຍບໍ່ໜຽວປານໃດ ເປັນຄົນຈ່າຍເງິນໄວໂພດ. ໂດຍ ຈົນບໍ່ມີໃນຖົງນະບາງຄັ້ງ. ໂດຍ ໂດຍ ກໍບໍ່ຕິດຄືກັນນະອາຈານ ເພາະວ່າໄປທາງໃດກໍວ່າງຢູ່ຕະຫຼອດຢູ່ ແຕ່ວ່າອອກຕົນໂຍມທັງຫຼາຍແລ້ວ ຄືບອກວ່າມື້ກີ້ນີ້ມັນ ເອົາ ນິມົນອາຈານ ອາຈານໄວ້ຈັດໃຫ້ ຍັງມີເວລາຈັດຢູ່ກັນນະ ຈັກໜ້ອຍ ເອົາຈັກນາທີໜຶ່ງກ່ອນນະ ໄດ້ຢູ່. ກະມັນເປັນບຸນແບບນັ້ນ ມັນກະເປັນບຸນທ່ຽວແບບມ່ວນຊື່ນເຂົາເຈົ້າ. ໂດຍ ໂດຍ. ຄັນໄປຈັດຕູ້ບໍລິຈາກຢູ່ຫັ້ນ ແມ່ອອກຊິວ່າ ໂອ້ຍ ຄູບາ ມັນຄືມັກ ຄືວ່າຄູບາມັກໄດ້ແທ້ ໂດຍ ບຸນຢູ່ບ່ອນໃດກໍໄປຈັດຕູ້ບໍລິຈາກຊິວ່າ ແມ່ນຕົວະ? ໂດຍ ມັນບໍ່ແມ່ນວັດເດ້. ໂດຍ. ກໍຕູ້ບໍລິຈາກກໍຕ້ອງຢູ່ວັດ ເໝືອນແຄມຂອງ ມັນບໍ່ແມ່ນວັດ ໄປຈັດຢູ່ຫັ້ນ ແມ່ອອກກໍຊິແນມເບິ່ງໜ້າ ເອົ້າ ຄູບາ ໂດຍ ງານໃດກໍບໍ່ເວັ້ນ ງານໃດກໍບໍ່ເວັ້ນ ມັນກໍບໍ່ຖືກສະຖານທີ່. ໂດຍ. ພໍ່ອອກແມ່ອອກບາງຄົນກໍຄິດ ໂອ້ຍ ຄູບາຄືມາມັກໄດ້ແທ້ເດ້ ໄດ້ໄປເອົາເຂົ້າວັດຢູ່ບໍ່ ເພາະວ່າອີກນະ ໂດຍ ຄົນກໍຄິດໄປຕ່າງໆນານາດອກ. ຕອນອາຈານຕ້ອງໃສ່ຕອນເນາະ. ອັນກໍຖືວ່າມັນເປັນບຸນປະເພນີຊື່ໆ ປະເພນີ ບຸນປະເພນີ ຄັນເຮົາຢາກໄດ້ບຸນແລ້ວ ຄືອາຈານເວົ້າ ໄປທາງວັດອົງຕື້ ກໍແວ່ເຂົ້າອົງຕື້ຊະ ຊິໄປອຶດຫຍັງ ໄປກາບພະ ເອົາ ໄປກາບພະໃຫຍ່ອົງຕື້ ແລ້ວກໍ ປ້ອນຕູ້ບໍລິຈາກ ປ້ອນຕູ້ບໍລິຈາກ ລົມກັບພໍ່ແມ່ຄູບາອາຈານ ຖາມ ສົມມຸດຢາກພົບອາຈານ ຢາກ ໂອ້ ຖາມທຳມະຈັກຂໍ້ໜຶ່ງກໍໄດ້ ກໍໄປຖາມໄດ້ເນາະອາຈານເນາະ. ໄດ້ ກໍເປັນບຸນເປັນອານິສົງ. ໂດຍ ອາຈານມີຫຍັງເພີ່ມບໍ່? ບໍ່ມີຫຍັງ ບໍ່ມີຫຍັງ. ກໍອອກຕົນໂຍມທັງຫຼາຍ ລາຍຊື່ຜູ້ບໍລິຈາກ ທີ່ວ່າມີຜູ້ບໍລິຈາກ ມີຈິດສັດທາອຸປະຖຳລາຍການສະຕິມາປັນຍາເກີດ ກໍຮຽນເຊີນຈະເລີນພອນ ທີ່ວ່າຜູ້ໃດຢາກບໍລິຈາກຮ່ວມໄດ້ ກໍຕິດຕໍ່ໄດ້ທີ່ເບີ 91693 ສອງສາມໂຕ. ມື້ນີ້ມີແມ່ອອກທອງຄຳ ບ້ານໜອງແຕງ ເພິ່ນໄດ້ບໍລິຈາກມານີ້ 200,000 ກີບ, ແມ່ອອກແກ້ວ ນະຄອນໂມສະກີ ເພື່ອຄອບຄົວພໍ່ຄຳສຸກ ເພິ່ນທາງບ້ານໂພນສະຫວັນ ສາລາແດງ ເພິ່ນຟັງປະຈຳອາຈານ ເພິ່ນກໍຊ່ວຍເປັນກອງທຶນນ້ຳມັນລົດຂອງລາຍການສະຕິມາປັນຍາເກີດ 500,000 ກີບ. ພອກເອກ ແມ່ອອກຕຸ້ຍ ແຫ່ງຮ້ານອາຫານໂດ່ງດັງ ເທື່ອທັງຮ້ານອາຫານໂດ່ງດັງ ແຄດເທີຣິງນີ້ ເພິ່ນອຸປະຖຳນ້ຳດື່ມ ເພິ່ນຊິຖວາຍເດືອນໜຶ່ງ 10 ແກັດ ນ້ຳດື່ມໂດ່ງດັງ ແລ້ວກໍເພິ່ນເຮັດງານຕ່າງໆ ທີ່ວ່າອອກງານ ທີ່ວ່າງານນັ້ນງານນີ້ ເພິ່ນຮັບງານທີ່ວ່າຮ້ານ ທັງຮ້ານໂດ່ງດັງ ເພິ່ນເທົ່າຊິປະວາລະນາໄວ້ ຊິຖວາຍນ້ຳດື່ມເດືອນລະ 10 ແກັດ ກໍອະນຸໂມທະນາບຸນກັບອອກຕົນໂຍມທັງຫຼາຍແລ້ວ ຜູ້ມີເຈົ້າພາບເຈົ້າສັດທາເປັນປະຈຳ ທີ່ເພິ່ນຖວາຍເປັນເດືອນກໍດີ ທັງແມ່ອອກດາວເດືອນ ແມ່ອອກຈັນເພັງ ກຸ່ມບໍລິສັດຄົວລາວ ບໍລິສັດອິນໂດຊາຍນາກຣຸບ ທີ່ທັງພ້ອມດ້ວຍບໍລິວານເພິ່ນ ລູກຫຼານເຫຼນຫຼອນທັງຫຼາຍ ທີ່ວ່າທັງພໍ່ທັງແມ່ເພິ່ນຮ່ວມກັນເປັນກຸ່ມຖວາຍເປັນເດືອນ ກໍອະນຸໂມທະນາສາທຸກັບອອກຕົນໂຍມທັງຫຼາຍ. ອອກຕົນໂຍມທີ່ອາດຕະມາປະຊາສຳພັນໄປມື້ກີ້ນີ້ ເລື່ອງການສຸກແທ້ ເລື່ອງການຝຶກສຸກແທ້ໃນຊີວິດນີ້ 11 ຫາ 13 ຕຸລາ 2014 ຕິດຕໍ່ໄດ້ທີ່ເບີ 021453944 021453944. ອາຈານ ເວລາເບິດ ນິມົນອາຈານໄດ້ໃຫ້ພອນຕອນທ້າຍກ່ອນນະ. ມາຮອດວາລະແຫ່ງການອອກພັນສາແລ້ວ ຂໍໃຫ້ອອກຕົນຍາດໂຍມຂອງພວກເຮົາທັງຫຼາຍ ຢ່າຊິພາກັນລາສິນລາທຳ ຢ່າພາກັນລາພະເຈົ້າ ຂໍໃຫ້ເຂົ້າວັດຟັງທຳ ຝຶກຝົນອົບຮົມຈິດໃຈຂອງຕົນເອງໃຫ້ມີສະຕິ ໃຫ້ມີປັນຍາເໝືອນເດີມ. ຂໍໃຫ້ທ່ານທັງຫຼາຍຈົ່ງຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ທຸກທິວາລາຕີການ ດ້ວຍກັນທຸກທ່ານທຸກຄົນເທີ້ນ.